ນະມັດສະການພໍ່ແມ່ຄູບາອາຈານ. ໂດຍ ນະມັດສະການພໍ່ແມ່ຄູບາອາຈານເນາະ. ໂດຍ ຮຽນເຊີນຈະເລີນພອນຍາດໂຍມຍາດຕິທຳເນາະ. ມື້ນີ້ມື້ເທົ່າໃດແລ້ວຂະນ້ອຍ? ວັນທີ 1 ເດືອນ 3 ນະ ເດືອນມີນາ. ຮູ້ຈັກຢູ່ຂະນ້ອຍ ວັນທີ 1. ໂອ້ ອັນເຮົາຍ່າງມານັ້ນໄດ້ຈັກມື້ແລ້ວ? ລວມໆແລ້ວກໍປະມານ 16 17 ວັນໄດ້ເດ້. ຍັງບໍ່ຮອດຢູ່ເນາະ. ໂດຍ ປະມານ ຖືວ່າຍັງໄກເນາະ. ມີໃຜບາດເຈັບແດ່ບັດນີ້? ໄດ້ 16 17 ມື້ແຫຼະ. ກໍບາດເຈັບຕອນແລກໆ ຕໍ່ມາກໍຄ່ອຍດີຂຶ້ນ. ສາມະເນນແຂວເລືອດອອກດັງຊະລະເນາະ. ອັນດິວເດ້ ເລືອດອອກດັງມີບໍ່? ບໍ່ມີເນາະ. ໂອເຄ ຈານຄຳໄຊເດ້ ມີບໍ່ຂະນ້ອຍ? ຂາໂອເຄບໍ່? ໂອເຄເນາະ. ອັນນີ້ກະໄດ້ຂໍອະນຸໂມທະນາກັບຜູ້ທີ່ຕິດຕາມເນາະ. ໂດຍ ໃຫ້ກຳລັງໃຈສາມະເນນ ນັບຕັ້ງແຕ່ມື້ທີ່ອອກມາຈາລິກທຸດົງໄດ້ 10 ກວ່າມື້ແລ້ວ 17 16 ມື້ 17 ມື້ແລ້ວ. ອີກບໍ່ເຫິງຈະເຖິງເສັ້ນໄຊ ແຕ່ຈັກມື້ບໍ່ຈັກເນາະ. ອັນນີ້ກໍມາຢູ່ແມ່ນ້ຳຂອງເນາະ ແມ່ນ້ຳຂອງ ຫຍັງເຂົາເອີ້ນ ບ້ານຫຍັງຂະນ້ອຍ? ຜ່ານມາຊື່ໂພນໄຊໂພນຫຍັງນີ້ ແຕ່ວ່າອີກປ້າຍກໍ ໃກ້ຊິຮອດພະບາດໂພນສັນແລ້ວເນາະ. ໂດຍ ໃກ້ຊິຮອດພະບາດໂພນສັນແລ້ວ. ບໍ່ ອັນນັ້ນໃກ້ຊິຮອດປາກຊັນ. ໃກ້ຊິຮອດປາກຊັນບໍ່ເນາະ? ໂດຍ ໂອ້ ໃກ້ຊິຮອດປາກຊັນແລ້ວເນາະ ເຫຼືອ 10 ກວ່າກິໂລເນາະ. ໂດຍ ແມ່ນແຫຼະ. ໃຫ້ເຂົ້າມາກະເທດສຽງເບິ່ງເດີ ຍາດໂຍມຍາດຕິທຳ ວ່າສຽງມັນຊັດເຈນບໍ່? ມື້ກ່ອນຕ້ອງຂໍໂທດຂໍອະໄພ ໄມໃນສຽງບໍ່ມີເນາະ. ໂດຍ ສົງໄສມັນປຽກນ້ຳບໍ່? ແມ່ນໆໆໆ ໄມປຽກນ້ຳ. ເປັນຈັ່ງໃດຄູ່ມື້ນີ້ ໂລກເຮົາຄືມັນຮ້ອນຂຶ້ນ ຮ້ອນຂຶ້ນເນາະ? ໂລກຮ້ອນ ຫຼືວ່າໃຈຄົນຮ້ອນຂະນ້ອຍ? ຄັນຜູ້ປະຕິບັດທຳກະມີແຕ່ໂລກຮ້ອນ ແຕ່ວ່າໃຈເຢັນ. ເພາະວ່າມີເຄື່ອງຢູ່ ຢູ່ກັບເຈົ້າຂອງເອງ ຢູ່ກັບອານາປານະສະຕິ ຢູ່ກັບກາຍ ຢູ່ກັບລົມຫາຍໃຈ ກໍຖືວ່າໄປຢູ່ໃສກໍສະບາຍ. ໂດຍ ຂະນ້ອຍມີລູກສິດຢູ່ອິດສະຣາເອວ. ໂດຍ ຄັນໄດ້ເຂົ້າເບິ່ງກະເດີ ຖ້າເກີດນັ້ນກະໃຫ້ພາວະນາແດ່ ນຶກເຖິງພະພຸດທະເຈົ້າຫັ້ນແຫຼະເນາະ. ໂອ້ ຂໍໃຫ້ລອດກັບມາຮອດເມືອງໄທ. ຢູ່ໃສກໍແລ້ວແຕ່ ຢູ່ເມກາ ຢູ່ອິດສະຣາເອວກໍແລ້ວແຕ່ເນາະ. ໂດຍ ໃຫ້ລອດປອດໄພກັນທຸກຄົນເນາະ. ໂດຍ ອັນນີ້ກະມັນເກີດຈາກໄຟລາຄະໂທສະ ໄຟໂລບມາກໂລພາ ເຮັດໃຫ້ຈິດໃຈເຮົາຕ່ຳ ເຮັດໃຫ້ຈິດໃຈເຮົາອາຄາດພະຍາບາດ ເຮັດໃຫ້ຈິດໃຈເຮົາເກີດຕັນຫາເນາະ ຂະນ້ອຍເນາະ. ໂດຍ ຢາກມີ ຢາກດີ ຢາກເດັ່ນ ຢາກດັງ. ຢາກດີ ຢາກເດັ່ນ ຢາກດັງ ຢາກຊະນະທຸກສິ່ງທຸກຢ່າງ ຢາກຄອບຄອງ ຢາກຄອບຄອງ ນີ້ສິ່ງທີ່ບໍ່ຍອມ. ໂດຍ ຈຶ່ງເຮັດໃຫ້ໄຟສົງຄາມມັນເກີດ ແລະສຸດທ້າຍມາມີແຕ່ຄວາມເສຍ. ພະພຸດທະເຈົ້າເຮົາຕັດໄວ້ວ່າ ເອົາຊະນະຄົນຍ່ອມບໍ່ຕ້ອງມີເລືອດອະເນາະ. ໂດຍ ເວນລະງັບໂດຍການບໍ່ຈອງເວນກັນ. ອັນນີ້ກະຄຳພະພຸດທະເຈົ້າເພິ່ນຕັດໄວ້ ໄຟຊິລຸກເນາະ ເນາະ ທົ່ວບ້ານທົ່ວເມືອງ. ຍ້ອນຫຍັງ? ຍ້ອນຄົນຂາດສິນຂາດທຳເນາະ. ໂດຍ ແຕ່ພະພຸດທະເຈົ້າຕັດໄວ້ບໍ່ມີຜິດ ແຕ່ລະສິ່ງແຕ່ລະຢ່າງ. ສະໄໝໂລກມັນປ່ຽນແປງ ເຮົາແລ່ນໄປຕາມໂລກ ຕາມອຳນາດຂອງເຕັກໂນໂລຊີນີ້ ມັນລຳບາກເນາະ ເນາະ. ໂດຍ ເພາະວ່າຕົວຢ່າງວ່າ ຄືສະໄໝຊຸມື້ນີ້ ຮຽນເດ້ງ ຮຽນເດົາ ຮຽນສ້າງອາວຸດ ຮຽນນັ້ນຮຽນນີ້ ແທນທີ່ຊິມາຮຽນເມດຕາ ຮຽນລະງັບຄວາມໂລບ ຄວາມໂກດ ຄວາມຫຼົງ. ໂດຍ ຮຽນຢູ່ໃນສິນໃນທຳ ຝຶກຈິດຝຶກໃຈ ຮຽນພາວະນາ ເຂົາລະບໍ່ເອົາເນາະ ແນວນັ້ນເນາະ. ໂດຍ ໃນເມື່ອເຮົາຊິເວົ້າເລື່ອງ ການໄຟລາຄະມັນເກີດຂຶ້ນມາ ການທີ່ຈິດໃຈບໍ່ຍອມຄົນນີ້ ຂ້ານ້ອຍກໍຊິເວົ້າເລື່ອງຈິດ. ໂດຍ ມີໝົດເລີຍ. ເວົ້າເລື່ອງຈິດ ເປັນຫຍັງຄົນເຮົາເຖິງຈິດໃຈບໍ່ຍອມ? ຍ້ອນຫຍັງ? ຍ້ອນອັດຕາ ຍ້ອນຄວາມຫຼົງ ຄວາມບໍ່ຍອມຂອງຄົນ ເຖິງມັນເກີດສົງຄາມ. ໂດຍ ສົງຄາມຫຍັງ? ສົງຄາມໃນຈິດຕົວເອງແຫຼະ ຄວາມຢາກໄດ້ຢາກມີນີ້ນະ. ໂດຍ ຢາກມີອຳນາດ ຢາກມີອີ່ຫຍັງກໍແລ້ວແຕ່ນະ. ໂດຍ ຖ້າຈິດໃຈມັນບໍ່ຍອມແຫຼະ ທຸກສິ່ງທຸກຢ່າງລົງເອີຍດ້ວຍການສູນເສຍໝົດ. ໂດຍ ບໍ່ວ່າເຮົາຈະເສຍຫຍັງກໍແລ້ວແຕ່ ສຸດທ້າຍມາ ມັນບໍ່ມີຫຍັງທີ່ຈະດີຂຶ້ນກັນໜ້ອຍ. ໂດຍ ນີ້ເຮົາຕ້ອງຝຶກ ຝຶກຫຍັງ? ຄືຝຶກສະຕິນີ້ ທຸກສິ່ງທຸກຢ່າງມັນຢູ່ທີ່ສະຕິ ໄປຄວບຄຸມຈິດ. ໂດຍ ໄປຄວບຄຸມໃຈ ເຫັນມັນ ຄວາມຢາກນີ້ມັນເກີດຂຶ້ນນີ້ ເມື່ອມັນເກີດແລ້ວມັນບໍ່ໄດ້ດັ່ງໃຈ ແລ້ວມັນບໍ່ຍອມ ບໍ່ຍອມແລ້ວເກີດໄຟ ມັນລາຄະມັນເກີດຂຶ້ນກັນໜ້ອຍ. ໂດຍ ມັນລຸກຂຶ້ນໃນຈິດໃນໃຈນີ້. ມັນກໍໄດ້ເຜົາ ມັນເຜົາຕົວຕົນນະ. ໂດຍ ໂດຍ ເຜົາຕົນແລ້ວກໍລາມໄປແລ້ວບັດນີ້ເນາະ. ໂດຍ ລາມໄປ ລາມໄປຫາເຜົາຄົນອື່ນນຳ ຍ້ອນເຈົ້າຂອງຜູ້ດຽວ ຜູ້ເປັນໃຫຍ່. ແມ່ນ ຜູ້ທີ່ ຄັນແກ້ກໍແກ້ຕົນເອງເນາະ ຂ້ານ້ອຍເນາະ. ແກ້ທີ່ຈິດ. ໂດຍ ແກ້ທີ່ຈິດ ແກ້ຕົນເອງ. ວິທີແກ້ຈິດກໍງ່າຍໆໜຶ່ງ. ໂດຍ ການເຫັນມັນນະ ເຫັນເວລາຈິດນີ້ນະ ຄັນເຈົ້າເຫັນມັນນະ ເຈົ້າບໍ່ຕ້ອງໄປດັບມັນດອກ ແຄ່ຮູ້ມັນເກີດຂຶ້ນຊື່ໆ. ເວລາໄຟລາຄະມັນເກີດຂຶ້ນນີ້ປຶບ ໂອ້ ມັນຈະລຸກ ຂາມັນຈະສັ່ນ ຫົວໃຈມັນຈະເຕັ້ນ ປາກມັນຈະອອກ ຟຸບຟັບ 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 ເຮົາກົ້ນກັ້ນໃຈໄວ້ ໂດຍ ບໍ່ໃຫ້ມັນອອກ. ໂດຍ ມັນລະງັບດ້ວຍການຂັນຕິອົດທົນ ບໍ່ໃຫ້ມັນສັ່ນ ບໍ່ໃຫ້ມັນຫວັ່ນ ບໍ່ໃຫ້ມັນໄຫວ ບໍ່ໃຫ້ມັນຄັນປາກ ໃຫ້ມັນຄັນ ໃຫ້ອົດໄວ້ ບໍ່ໃຫ້ມັນອອກມາ. ໂດຍ ເມື່ອເຈົ້າອົດສິ່ງນັ້ນແລ້ວ ຈະເຮັດເໝືອນກັບວ່າບາລະມີຂັນຕິອົດທົນນະເນາະ. ໂດຍ ເໝືອນກັບເອົານ້ຳກ້ອນມາລຸມຈິດໃຈໃຫ້ມັນເຢັນນະ. ໂດຍ ເມື່ອມັນເຫັນມັນເກີດຂຶ້ນ ໂອ້ ໂຕນີ້ພາເຮົາຕົກ. ເພາະວ່າຄັນເກີດວ່າເຮົາເບກບໍ່ຢູ່ຫັ້ນນະ ປ່ອຍມັນອອກໄປ ອອກໄປແລ້ວນີ້ ວາຈາມັນອອກໄປ ແລ້ວຮ່າງກາຍມັນຊິໄປຕິດຕາມ ໄປທຳລາຍຜູ້ອື່ນເຂົາ. ແມ່ນ. ເມື່ອທຳລາຍຜູ້ອື່ນເຂົາແລ້ວ ທີນີ້ໃຜເປັນທຸກ? ກໍຈິດໄດ້ຂະໜາດ ຈິດເຈົ້າຂອງເປັນທຸກ ແລ້ວກໍຈິດຄົນອື່ນກໍທຸກນຳອີກ. ໂດຍ ໂດຍ ຈັ່ງວ່າເພິ່ນໃຫ້ຝຶກສະຕິເນາະ ເອີ້ນວ່າຈົດຈ່ອ ຕໍ່ເນື່ອງ ເທົ່າທັນ ສາມຢ່າງເນາະ ສາມຈົດເນາະ. ໂດຍ ຈົດຈ່ອ ຕໍ່ເນື່ອງ ເທົ່າທັນ. ຈົດຈ່ອຄືຈົດຈ່ອ ອຸປະມາເໝືອນ ຄັນຊິຈົດຈ່ອໃນລົມກໍບໍ່ໃຫ້ມັນຫ່າງອອກຈາກລົມເນາະ ກໍໄດ້ເນາະ. ຈົດຈ່ອເໝືອນເວລາເຮົາຖືນ້ຳຮ້ອນນີ້ນະ ຢ້ານມັນເຜືອດ ຢ້ານມັນຂວ້ຳນີ້ນະ ຄອຍລະວັງຢູ່ ຈົດຈ່ອແມ່ນບໍ່? ໂດຍ ລະວັງ ຢ້ານມັນເຮ່ຍ ຢ້ານມັນຂວ້ຳຫັ້ນນະ ຍ່າງໄປ ໃຫ້ມັນຕໍ່ເນື່ອງກັນ ຕໍ່ເນື່ອງຈັກ ຕົວຢ່າງວ່າເບິ່ງລົມກໍສັກ 3 ອາທິດ 3 ອາທິດພໍບໍ່ຊັ້ນ ສ່ຳນັ້ນ? ບໍ່ພໍ ເບິ່ງໄປເລື້ອຍໆ ເບິ່ງໄປເລື້ອຍໆ. ໂດຍ ໂດຍ ຈັ່ງຊິມີອຳນາດ ຈັ່ງຊິມີພະລັງ ຈັ່ງຊິມີກຳລັງ. ການເບິ່ງລົມນີ້ຕ້ອງເບິ່ງໄປ ເບິ່ງໄປເລື້ອຍໆ ຂະໜາດ. ໂດຍ ເບິ່ງທຸກລະ ສີ່ອິລິຍາບົດ. ໂດຍ ເບິ່ງລົມ ເບິ່ງຈິດ ເບິ່ງລົມ ເບິ່ງຈິດ ເບິ່ງຄວາມຄິດ ເບິ່ງຄວາມປຸງແຕ່ງ. ຖ້າເຮົາມີສະຕິພໍ ເຮົາໄປຄຸມຄວາມປຸງແຕ່ງ ຄຸມຄວາມຄິດນັ້ນ. ໂດຍ ຖ້າເກີດເຮົາບໍ່ເບິ່ງຄວາມຄິດ ເຮົາກໍຕະເຫຼີດເປີດເປີງ ເຮົາກໍປຽບກັບຄົນແບບເພີດເພີນໄປເລີຍ. ມັນກໍບໍ່ ແມ່ນ ເພາະວ່າຫຍັງ? ເຮົາບໍ່ເຫັນຄວາມຄິດຕົວເອງ. ຍ້ອນຫຍັງເຮົາບໍ່ເຫັນ? ກໍຍ້ອນເຮົາບໍ່ເບິ່ງຄວາມຄິດຕົວເອງ. ແມ່ນຄັບ ກໍເລີຍວ່າຕົວເອງບໍ່ໄດ້ຄິດ ວ່າຕົວເອງບໍ່ໄດ້ທຸກ. ລອງມານັ່ງສະມາທິເບິ່ງດູ. ໂດຍ ເຈົ້າຈະເຫັນເລີຍ. ໂດຍ ລືມເຂົ້າ ລືມເຂົ້າເລີຍ ແລ້ວກໍຟຸ້ງຊ່ານເກີດຂຶ້ນເລີຍ. ກຳລັງ ເອີ້ນວ່າກຳລັງສະຕິມັນຊິສະຫງົບ ມັນກໍໄດ້ເຫັນຄວາມຟຸ້ງຊ່ານເນາະ. ໂດຍ ນັ້ນແຫຼະ. ຕອນແລກໆ ເວລາມັນຟຸ້ງຊ່ານນັ້ນ ເຮົາຂາດສະຕິເລີຍ ເພາະວ່າຈິດເຮົາໄປຜູກກັບຄວາມຟຸ້ງຊ່ານ ຄວາມຄິດ ມັນເປັນຄວາມຄິດໄປລ້ວນໆເນາະ ຂະນ້ອຍເນາະ. ຄວາມຄິດນີ້ມັນເຮັດໃຫ້ເຮົາຕ່ຳກໍໄດ້ ຂະນ້ອຍ. ແມ່ນຄັບ. ເຮັດໃຫ້ເຮົາຫວາດກົວກໍໄດ້ ເຮັດໃຫ້ເຮົາເປັນສັດເດຍລະສານກໍໄດ້ ເຮັດໃຫ້ເຮົາເປັນເປດກໍໄດ້ ເຮັດໃຫ້ເຮົາເປັນ ພະຍາມານກໍໄດ້ ເຮັດໃຫ້ເຮົາທຸກກໍໄດ້ ເຮັດໃຫ້ເຮົາສຸກກໍໄດ້ ຂ້ານ້ອຍ. ແມ່ນ ຂ້ານ້ອຍ. ເຮັດໃຫ້ເຂົາຫຼຸດພົ້ນກໍໄດ້ ຖ້າເຮົາມີສະຕິພຽງພໍ ໂດຍ ທີ່ຈະໄປຄຸມຈິດດວງນີ້. ເພາະວ່າຮ່າງກາຍນີ້ນະ ມັນແຕກໄປນະ ຂ້ານ້ອຍນະ. ໂດຍ. ມັນແຕກປຶບນີ້ ແຕ່ຈິດດວງນີ້ນະ ມັນບໍ່ໄດ້ແຕກໄດ໋ ຂ້ານ້ອຍ. ໂດຍ. ເພາະວ່າຈິດມັນຕ້ອງໄປຕໍ່ ໄປສູ່ທີ່ໃດດະ? ຄັນເຈົ້າເສບສິ່ງດີໆເຂົ້າ ມັນກໍໄປສູ່ທາງທີ່ດີ. ໂດຍ. ຄັນເຈົ້າເສບສິ່ງຕ່ຳໆ ເຈົ້າກໍໄປສູ່ທີ່ຕ່ຳ. ຢູ່ທີ່ການເສບ ຢູ່ທີ່ການຍຶດເນາະ ຂ້ານ້ອຍເນາະ. ໂດຍ ຢູ່ທີ່ການ ເພາະວ່າຈິດນີ້ມັນຢູ່ເຫດການກະທຳ ຢູ່ຕາມກຳ ກຳພາມັນໄປ ຂ້ານ້ອຍ. ໂດຍ. ກຳພາແດນເກີດ. ໂດຍ. ມັນເຮັດຫຍັງລົງໄປ ມັນໄປເກີດສິ່ງນັ້ນເດ້. ໂດຍ. ພາມັນໄປປຶບ ຮ່າງກາຍແຕກປຶບ ຈິດໄປປຶບ ກຳນຳພາໄປເລີຍ. ໂດຍ. ຖ້າເກີດວ່າປຶບ ເຮົາຫຼຽວເຫັນນີ້ນະ ຫຼຽວເຫັນອາລົມທີ່ມັນເກີດ ເຮົາມີສະຕິຄຸມ ເຮົາບໍ່ລວມເອົາອາລົມນີ້ໄປຄຸມ ບໍ່ໄປລວມກັບສິ່ງທີ່ມັນເກີດຂຶ້ນ ຂ້ານ້ອຍ. ເຮົາຮູ້ມັນຊື່ໆວ່າອາລົມມັນເກີດຂຶ້ນ ມີສະຕິຄຸມປຶບ ໂອ້ ອັນນີ້ອາລົມເກີດ ມັນພາເຮົາໝອງນີ້. ໂດຍ. ເຮົາໄປເບກມັນໄວ້. ໂດຍ. ເຮົາບໍ່ລວມ ເບິ່ງມັນຊື່ໆ ໂອ້ ຫົວໃຈມັນຈະເຕັ້ນດອກ ຕຶບໆໆ ປາກນີ້ຈະຄັນລະ ເຮົາລະງັບເລີຍ. ໂດຍ. ລະງັບປຶບ ເມື່ອເຮົາລະງັບໂດຍການອົດທົນ ແລ້ວມັນຈະເຫັນມັນຕະຫຼອດ. ເຫັນເລື້ອຍໆ ເລື້ອຍໆ ເຫັນເລື້ອຍໆ ມັນບໍ່ພໍໃຈບໍ່ໄດ້ເຫັນ ເຫັນບໍ່ພໍໃຈແລ້ວເຫັນ ແລ້ວເຮົາລະງັບ ໂອ້ ໂຕນີ້ເນາະ ພາເຮົາ ພາເຮົາທຸກ ພາເຮົາໂກດ ພາເຮົາຮ້າຍ ພາເຮົາຄຽດ ພາເຮົາກົວ. ໂດຍ. ໂດຍ. ແລະເຮົາອົດທົນໂດຍຂັນຕິ ຂັນຕິແລ້ວເຮົາຈະສູງຂຶ້ນ ສູງຂຶ້ນ ຈິດໃຈເຮົາກໍຈະຟັກ ແມ່ນ ຟອກໂດຍການ ໂດຍ ໂດຍການອົດທົນ ໂດຍການຂັນຕິ ເບົາຂຶ້ນ ເບົາຂຶ້ນ ເໝືອນກັບ ໂດຍ ທຸກສິ່ງທຸກຢ່າງອະ ຄັນເຮົາເຫັນມັນເກີດແລ້ວເຮົາປ່ອຍ ເຮົາບໍ່ຕ້ອງປ່ອຍດອກ ແຄ່ເຫັນມັນຊື່ໆ ມັນກໍປ່ອຍວາງມາເອງ ປ່ອຍວາງ ໂດຍ ປ່ອຍວາງ ແລ້ວເຈົ້າຊິສູງຂຶ້ນ ຂ້ານ້ອຍ. ແມ່ນ. ປຽບກັບປ່ອຍວາງໃນການໂອໂຕ້ຂອງມັນເອງນະ ຂ້ານ້ອຍ. ແນ່ນອນ. ໂດຍ. ການປ່ອຍວາງໃນການອົດທົນ ການອົດທົນນີ້ແຫຼະ ເຮົາບໍ່ໄປຕາມອາລົມ ບໍ່ໄປຕາມອາລົມແລ້ວ ມັນກໍຊິສຸກ ສຸກຊິເກີດຂຶ້ນ ຂ້ານ້ອຍ. ໂດຍ. ຖ້າເກີດວ່າເຮົາເຫັນມັນແລ້ວ ເຮົາໄປຕາມອາລົມ ເມື່ອໄປຕາມອາລົມແລ້ວກະ ເຮົາກໍເຮັດຕາມທີ່ຄຳພໍໃຈ. ໂດຍ. ພໍໃຈປຶບ ສິ່ງໃດເຮົາກະບໍ່ໄດ້ດັ່ງໃຈ ມັນກໍເປັນທຸກ. ໂດຍ. ບໍ່ພໍໃຈປຶບ ເຮົາກໍເປັນທຸກ. ໂດຍ. ນັ້ນສິ່ງທີ່ມັນພໍໃຈກັບບໍ່ພໍໃຈນີ້ ສອງຢ່າງນີ້ເນາະ. ໂດຍ. ຄັນເຮົາເຫັນມັນແລ້ວກໍ ໂອ້ ປະເສີດສູງສຸດ ໂດຍ ດ້ວຍຄວາມຂັນຕິອົດທົນ ຂ້ານ້ອຍ. ແຕ່ວ່າການເຂົ້າໄປເຫັນນີ້ແຫຼະ ການທີ່ເຮົາຊິເຫັນສິ່ງນັ້ນ ເຮົາຕ້ອງເຮັດຈັ່ງໃດຈັ່ງຊິເຫັນເນາະ. ຄັນຊັ້ນມັນບໍ່ເຫັນເດ້ ຄັນເຮົາບໍ່ເຂົ້າຕາມຫົນທາງ ບໍ່ເຂົ້າຕາມຄຳສັ່ງສອນ ບໍ່ເຂົ້າປະຕິບັດ ບໍ່ກັບຫາງກັບຫົວ ກັບຊົ່ວໃຫ້ເປັນດີ. ໂດຍ. ຕ້ອງເຂົ້າມາຫາພະພຸດ ພະທຳ ພະສົງ ເຂົ້າມາຫາຄູບາອາຈານ ເຂົ້າມາຝຶກລອງເບິ່ງ ມາທົດສອບລອງເບິ່ງ ມາເບິ່ງລົມ ເບິ່ງອານາປານະສະຕິນີ້ແຫຼະ ເບິ່ງກາຍ ເບິ່ງຈິດ ເບິ່ງກາຍຈະເຫັນຄວາມຄິດ ເບິ່ງຄວາມຄິດຈະເຫັນທຳນີ້ ເບິ່ງມັນນີ້ນະ ເບິ່ງລົມ ໃຫ້ມັນເປັນໂອໂຕ້ ໃຫ້ມັນຈົດຈ່ອຢູ່ເນາະ ເນາະ. ໂດຍ. ຈົດຈ່ອມັນຕໍ່ເນື່ອງໄປເລື້ອຍໆ ເລື້ອຍໆ ເຫັນການເກີດ ມັນເກີດ ມັນດັບ ເຫັນມັນເກີດ ມັນດັບຢູ່ ມັນເກີດ ມັນດັບຢູ່ ໂອ້ ເຮົາຊິມ່ວນ ຄັນເຮົາເຫັນສິ່ງນີ້ນະ. ບາງຄົນກໍເຫັນ ຂ້ານ້ອຍ. ໂດຍ. ເຫັນຊື່ໆ ຮູ້ຊື່ໆ ແມ່ນ ແຕ່ວ່າໄປເຮັດຫຍັງມັນບໍ່ໄດ້. ໂດຍ. ຄືປຽບກັບສະເໝືອນກັບເຮົາເຫັນຜູ້ຮ້າຍນະ ຂ້ານ້ອຍ ແຕ່ເຮົາຈັບເຂົາບໍ່ໄດ້ ຍ້ອນໂຕເຂົາໃຫຍ່ກວ່າເຮົາ. ອໍ. ເພາະເຮົາກຳລັງເຮົາເອົາບໍ່ຢູ່ເດ້. ໂດຍ. ແມ່ນບໍ່? ໂດຍ. ນີ້ເຫັນຊື່ໆ ຮູ້ຊື່ໆ ບາງຄັ້ງອະ ຄົນຮູ້ ຮຽນຫຼາຍ ຮູ້ຫຼາຍ ຂ້ານ້ອຍ ຮູ້ແລ້ວ ແຕ່ນີ້ກຳລັງຂອງສະມະຖະນີ້ ຂ້ານ້ອຍ ມັນເຮັດໃຫ້ສະຫວ່າງ ຂ້ານ້ອຍ. ໂດຍ. ແຕ່ວ່າມັນບໍ່ເຮັດໃຫ້ວ່າງເດ້ ໃຫ້ສະຫວ່າງຊື່ໆ ຂ້ານ້ອຍ. ແຕ່ວ່າວິປັດສະນານີ້ເຮັດໃຫ້ກະຈ່າງ ຂ້ານ້ອຍ. ໂດຍ. ກະຈ່າງອອກຈາກຈິດ ຄືບໍ່ມີຈິດອະ ຂ້ານ້ອຍ. ໂດຍ. ອັນນີ້ຄືຈັ່ງເຮົາຕ້ອງເດີນຄູ່ຄຽງສະມະຖະກັບວິປັດສະນາ ຂ້ານ້ອຍ. ແມ່ນ. ໃຫ້ຕາມຮູ້ຕາມເຫັນຂອງມັນ ເພາະວ່າສະມະຖະອັນນີ້ເຮັດໃຫ້ເຮົາມີກຳລັງ ຂ້ານ້ອຍ ແຕ່ວິປັດສະນາເຮັດໃຫ້ເຮົາກະຈ່າງ. ໂດຍ. ເຮັດໃຫ້ເຮົາສະຫວ່າງຈາ ແບບໃຫ້ວ່າງຈາກຈິດ ຂ້ານ້ອຍ. ໂດຍ. ໃຫ້ວ່າງຈາກຜູ້ຮູ້ ຂ້ານ້ອຍ. ໂຕຮູ້ນັ້ນ ມັນຮູ້ແລ້ວ ມັນໄປຕັດສິນເດ້ ຂ້ານ້ອຍນະ. ໂດຍ. ຕັດສິນຫຍັງ? ຄືຍັງມີຕົວອັດຕາ ອັດຕາຈະໄປຕັດສິນຜູ້ອື່ນເຂົາ ຢ່າ ໂຕນີ້ຜິດ ໂຕນີ້ຖືກ ຂ້ານ້ອຍ. ແລະໂຕທີ່ຕັດສິນເດ້ ຂ້ານ້ອຍ. ໂດຍ. ຄືເຮັດໃຫ້ເຈົ້າ ມີ ກໍຍັງມີ ຕົວຕົນຂຶ້ນ ມີຕົວຕົນໂດຍ ໂດຍ ກະຕົວນີ້ແຫຼະເຂົາເອີ້ນວ່າສະມະຖະເຮັດໃຫ້ສະຫວ່າງ ແຕ່ວ່າໄປຕັດສິນຜູ້ອື່ນເຂົາ ຍັງບໍ່ເປັນວິປັດສະນາຕົວແທ້ຈິງເດ້ຂະນ້ອຍ. ໂດຍ ຖ້າເປັນວິປັດສະນາທີ່ແທ້ຈິງອະ ມັນຕ້ອງບໍ່ຕັດສິນຜູ້ອື່ນເຂົາ. ອໍ ນີ້ ຈະປ່ອຍຕາມ ປ່ອຍ ປ່ອຍ ມັນຈະຮູ້ວ່າ ໂອ້ ສັດໂລກຍ່ອມໄປເປັນຕາມກຳ. ອໍ ຖ້າເຮົາອະນຸເຄາະ ກໍອະນຸເຄາະເຂົາ ອະນຸເຄາະໄປ. ໂດຍ ຖ້າບໍ່ອະນຸເຄາະ ເຮົາກໍປ່ອຍໄປ ສັດໂລກໄປເປັນຕາມກຳ ເຮົາບໍ່ຕັດສິນ ຜູ້ນັ້ນຜິດ ຜູ້ນີ້ຖືກ. ແຕ່ກໍວ່ານັກປະຕິບັດນີ້ ໂດຍ ຈະບໍ່ແບ່ງຊົນຊັ້ນວັນນະ ບໍ່ແບ່ງພັກແບ່ງພວກ ຈະມີແຕ່ເມດຕາ. ໂດຍ ເມດຕາ ແລ້ວກໍຈຸນເຈືອ ແລ້ວກໍຊ່ອຍເຫຼືອ ທຸກສິ່ງທຸກຢ່າງ ຍ່ອມນອບນ້ອມຖ່ອມຕົນ ເມດຕາຢ່າງດຽວກັນ. ໂດຍ ມັນເຖິງຈະໄປກັນລອດໄດ້ຂະນ້ອຍນະ. ໂດຍ ຖ້າເຈົ້າໄປຕັດສິນເຂົານີ້ ຖືວ່າເຮົາຍັງມີຕົວຕົນ ຍັງມີອັດຕາຢູ່ ຍັງບໍ່ໄດ້ຂະນ້ອຍ. ຫຼັງຈາກ ສຳລັບຂະນ້ອຍນະ. ໂດຍ ຫຼັງຈາກເພິ່ນຕັດສິນແລ້ວກໍເພິ່ນອະນຸເຄາະ ຕົວຢ່າງ ອັນນີ້ກໍເປັນການກະທຳຂອງເພິ່ນແມ່ນບໍ່? ໂດຍ ການກະທຳຂອງເພິ່ນກໍ ເພິ່ນກໍກະທຳການ ກະທຳຄວາມດີ ກະທຳກຳດີ ແຕ່ວ່າເພິ່ນກໍ ສຸດທ້າຍເພິ່ນກໍບໍ່ຍຶດໃນດີແມ່ນບໍ່? ແມ່ນ. ມີແຕ່ເພິ່ນອະນຸເຄາະໄປ ເອີ້ນວ່າທຳປະໂຫຍດທ່ານແລ້ວ ເພິ່ນກໍທຳປະໂຫຍດຕົນ ແລ້ວກໍທຳປະໂຫຍດທ່ານ ແລ້ວກໍແລ້ວໄປ ເອີ້ນວ່າດີກໍດີ ກໍຮູ້ວ່າດີ ແຕ່ວ່າບໍ່ຍຶດດີແມ່ນບໍ່? ດີກໍປ່ອຍ ຊົ່ວກໍປ່ອຍ ປ່ອຍທັງສອງຢ່າງ. ໂດຍ ເອີ້ນວ່າເປັນຜູ້ຮູ້ຢູ່. ໂດຍ ຄັນວິປັດສະນາເຮົາເດີນດ້ວຍອໍໂຕ້ແຫຼະຂະນ້ອຍ. ໂດຍ ປຽບສະເໝືອນອຸປະມາອຸປະໄມກັບດອກບົວຂະນ້ອຍ. ໂດຍ ດອກບົວມັນອາໄສຂີ້ຕົມ ຂີ້ຕົມເນາະ ດອກບົວເຖິງຈະເບີກບານ ມັນກໍຫຼໍ່ລ້ຽງເນາະ. ໂດຍ ອາໄສດິນຫຼໍ່ລ້ຽງ. ເມື່ອດອກບົວເບີກບານແລ້ວ ຂີ້ຕົມໄປຕິດ ມັນກໍບໍ່ຕິດຂະນ້ອຍ. ບໍ່ຕິດ. ໂດຍ ນ້ຳໃສໄປຕິດ ມັນກໍບໍ່ຕິດຂະນ້ອຍ. ໂດຍ ຕົມກໍບໍ່ຕິດ ໃສກໍບໍ່ຕິດ ຍ້ອນຫຍັງ? ຍ້ອນວ່າຊົ່ວກໍບໍ່ເອົາ ດີກໍບໍ່ເອົາຂະນ້ອຍ. ໂດຍ ມັນຢູ່ທາງກາງ ມັນຢູ່ທາງກາງເນາະ. ບໍ່ເອົາ ນີ້ແຫຼະ ພະພຸດທະເຈົ້າວ່າ ບໍ່ເອົາອາລົມໄປຮ່ວມ ໂດຍ ກັບສິ່ງທີ່ຖືກ ແລະ ສິ່ງທີ່ຜິດ ສິ່ງທີ່ດີ ແລະ ສິ່ງທີ່ບໍ່ດີ. ໂດຍ ມັນຢູ່ທາງກາງຂະນ້ອຍ. ໂດຍ ໂຕນີ້ ວາງໃຈກາງໆບໍ່? ໂດຍ ເໝືອນກັບເຮົາຍ່າງຈາລິກທຸດົງນີ້ຂະນ້ອຍ. ໂດຍ ຖືກສຽງກະທົບເນາະ ຖືກສຽງກະທົບ. ອັນຍາດໂຍມຖວາຍນ້ຳຫຼາຍໆນີ້. ໂດຍ ໂດຍ ບາງຄັ້ງກໍບໍ່ຢາກເອົາ ບາງຄັ້ງ ມັນໜັກ ຈິດໃຈມັນຟຶດຟັດ. ເຈົ້າເຫັນມາແລ້ວປຸບ ໂອ້ ເມດຕານີ້ ໂດຍ ມັນ ໂດຍ ຍ່າງໄປຮັບໂລດຂະນ້ອຍ. ໂດຍ ໂດຍ ຍ້ອນເມດຕາຍາດໂຍມ ເມດຕາຕົວເອງ. ໂດຍ ຍ້ອນຫຍັງ? ຍ້ອນວ່າກິເລດມັນມັກງ່າຍຂະນ້ອຍ ມັນໄຫຼລົງສູ່ທີ່ຕ່ຳ. ແມ່ນແລ້ວ ໄຫຼລົງທີ່ຕ່ຳ. ຕ່ຳຫຍັງ? ຕ່ຳກໍຕົກໄປເປັນສັດເດຍລະສານໄດ້ຂະນ້ອຍ. ແມ່ນ ຫວາດກົວ ທຸກສິ່ງທຸກຢ່າງ ມັນໄຫຼລົງສູ່ຕ່ຳ ໄຫຼລົງສິ່ງທີ່ພໍໃຈ ໄຫຼລົງສິ່ງທີ່ບໍ່ພໍໃຈ. ໂດຍ ມັນໄປສູ່ທີ່ຕ່ຳ ເມື່ອໄປສູ່ທີ່ຕ່ຳ ຈິດເຮົາກໍໄປສູ່ທີ່ຕ່ຳ. ໂດຍ ຖ້າເຮົາບໍ່ມີສະຕິຄຸມມັນ ເຮົາມີສະຕິຄຸມປຸບ ໂອ້ ນີ້ຕ້ອງເມດຕາ ນີ້ໄປເລີຍຂະນ້ອຍ. ແມ່ນໆ ໜັກໄປໜັກ ໜັກກະທາດສີ່ຂັນຫ້າ ໜັກ ໂຕທີ່ໜັກທີ່ສຸດຄືທ້ອງຂອງເຮົາ. ໂດຍ ທາດສີ່ຂັນຫ້ານີ້ ກອງທຸກຄືທ້ອງນີ້ ເຮົາໄປໃສເຮົາແບກທ້ອງ. ໂດຍ ຖ້າເຮົາບໍ່ມີທ້ອງນີ້ ເຮົາກໍບໍ່ມີສັນ ເຮົາກໍບໍ່ມີທຸກ. ແລ້ວເຮັດຈັ່ງໃດເຮົາຈະອອກຈາກກອງທຸກໄດ້? ພະພຸດທະເຈົ້າວ່າ ຂັນຫ້າເປັນທຸກ ໃຫ້ບຳເພັນພຽນພາວະນາ. ໂດຍ ໃຫ້ອອກ ໃຫ້ເຫັນທຸກ. ໂດຍ ທຸກຄືທຸກຫຍັງລະບັດນີ້? ທຸກກາຍທຸກໃຈ. ຕ້ອງເບິ່ງໄດ້ຂະນ້ອຍ ກອງທຸກມັນຢູ່ໃສກັນແນ່? ພະພຸດທະເຈົ້າບອກຢູ່ໃສ? ທາດສີ່ຂັນຫ້າຄືກອງທຸກ. ໂດຍ ທຸກຈັ່ງໃດ? ຄືເຮົາຕ້ອງລ້ຽງຮ່າງກາຍຂະນ້ອຍ ຕ້ອງຫາກິນ ຄວາມຢາກນີ້ ຢາກໄດ້ຢາກມີ ມີເທົ່າໃດກໍບໍ່ພຽງພໍຂະນ້ອຍ. ໂດຍ ມີແຕ່ກິນ ກິນແລ້ວກໍຂັບຖ່າຍ ແລ້ວກໍຕ້ອງແກ່ຕ້ອງຕາຍ. ຢູ່ໃສເຮົາຊິອອກຈາກຄວາມຕາຍໄປໄດ້? ນອກຈາກເຂົ້າໄປສູ່ ເອົາກາຍນີ້ໃຊ້ເປັນປະໂຫຍດ. ໂດຍ ໃຫ້ມັນຫຼໍ່ລ້ຽງຮ່າງກາຍ ໃຫ້ຢູ່ຄູ່ກັບຈິດ ໄປບຳເພັນພຽນພາວະນາ ຮັກສາສິນ ໃຫ້ຈະເລີນສະມາທິ ສະມະຖະ ໃຫ້ເກີດສະມາທິນີ້ ຈົນມັນເຖິງທີ່ສຸດ ທີ່ສຸດຂອງທີ່ສຸດ ໃຫ້ເກີດຈົນເປັນກຳລັງມັນ ໂດຍ ນັ່ງຈົນໂຕແຂງຂະນ້ອຍ ຈົນເຫັນລົມສາມລະບົບນີ້ ໂຕແຂງຄິ່ງນິ່ງຢູ່ ຈົນໄປຕັດຄວາມຄິດຄວາມປຸງແຕ່ງໄດ້. ດີຫຼືຮ້າຍມັນຕັດອອກໝົດ ບໍ່ໄປຮ່ວມສິ່ງທີ່ມັນເຫັນນະຂະນ້ອຍ. ໂດຍ ເຫັນເກີດດັບເກີດດັບນີ້ປຶບ ຕັດປຶບ ແລ້ວໂຕເຮົານີ້ມັນຈະເກີດ ເຮົາຍ່າງທຸດົງນີ້. ໂດຍ ເຮົາຈະເຫັນອັນຫຍັງເຂົ້າມາທາງຫູ ທາງຕາ ທາງລີ້ນ ທາງກາຍ ທາງໃຈ ມັນຈະເປັນວິປັດສະນາຂະນ້ອຍ. ໂດຍ ມັນຈະເປັນອໍໂຕ້ຂອງມັນ ຈະໝູນຕິວຕັດປຶບ ໂອ້ ສິ່ງນີ້ກໍບໍ່ທ່ຽງ ເຫັນຕົ້ນໄມ້ໂຕເຕ້ຍ ໂຕຕ່ຳ ໂຕສູງ ໂຕງໍ ໂຕນັ້ນ ມັນກໍບໍ່ທ່ຽງ. ເມື່ອເຫັນສັບພະສັດລົດຢຽບຕາຍ ໂອ້ ອະນິດຈັງ ບໍ່ທ່ຽງ. ເຫັນຄືມື້ນີ້ລົດຂວ້ຳ. ໂດຍ ຍ້ອນຫຍັງ? ຍ້ອນຂາດສະຕິ. ແມ່ນ. ອັນນັ້ນກໍເປັນບົດຮຽນໃຫ້ເຮົາຝຶກສະຕິ. ໂດຍ. ຍ້ອນຫຍັງ? ຍ້ອນມັນບໍ່ທ່ຽງ ຈຶ່ງຂາດສະຕິ. ມັນບໍ່ທ່ຽງເນາະ. ມັນບໍ່ທ່ຽງທຸກສິ່ງທຸກຢ່າງ. ໃນໂລກນີ້ເປັນຂອງບໍ່ທ່ຽງໝົດ ເປັນຂອງບໍ່ຈີຣັງ. ທາດສີ່ຂັນຫ້າເຮົາເປັນຂອງທີ່ບໍ່ຈີຣັງ ເປັນຂອງທີ່ບໍ່ທ່ຽງ. ແລະສິ່ງໃດທີ່ທ່ຽງ ຄືຄວາມຕາຍ ຂ້ານ້ອຍ. ໂດຍ. ແມ່ນບໍ່? ແລະເຮັດຈັ່ງໃດເຮົາຊິອອກຈາກຄວາມຕາຍໄປໄດ້? ເນາະ ຄືບໍ່ ອະທິບາຍຕໍ່. ຄືບໍ່ເກີດແຫຼະ ອອກຈາກຄວາມຕາຍ ໂດຍການທີ່ເຮົາທຳວິປັດສະນາ ຮູ້ແຈ້ງເຫັນຈິງ ຮູ້ກອງທຸກ ຮູ້ສະມຸໄທ ສິ່ງທີ່ໃຈມັນຍຶດ. ຄັນມັນບໍ່ຍຶດແລ້ວ ເອີ້ນວ່າຕັນຫານີ້ແຫຼະ ຄືຢ່າງມັນສຳຄັນຄືຕັນຫາ. ຄັນເຮົາບໍ່ຍຶດໃນຕັນຫາ ຄວາມໂລບ ຄວາມໂກດ ຄວາມຫຼົງ ມັນກໍບໍ່ມີ. ສຳຄັນພະວະຕັນຫາ ວິພະວະຕັນຫາ ຕັນຫາໃນຄວາມຢາກມີ ຢາກດີ ຢາກເປັນ ຢາກເດັ່ນ ຢາກດັງນີ້ແຫຼະ ທີ່ສຸດຂອງທີ່ສຸດຄືຕັນຫາ. ເຮັດຈັ່ງໃດຊິທຳລາຍຢາງມັນໃຫ້ມັນອອກຈາກສິ່ງເຫຼົ່ານັ້ນໄດ້ ເຮົາຈັ່ງຊິບໍ່ເກີດນະ. ຄັນເຮົາທຳລາຍຕັນຫາ ທຳລາຍຢາງຕົວນີ້ໄດ້ນະ ມັນເບິດເຊື້ອເບິດຢາງແລ້ວ ມັນກໍບໍ່ເກີດ. ເມື່ອບໍ່ເກີດແລ້ວມັນກໍບໍ່ຕາຍ ແມ່ນບໍ່? ຊິເອົາຫຍັງມາຕາຍ ມັນບໍ່ເກີດແລ້ວເດ້. ໂດຍ. ພະພຸດທະເຈົ້າເພິ່ນວ່າ ນິບພານັງ ປະລະມັງ ສຸຂັງ. ອັນ ຂໍໂອກາດ. ໂດຍ. ໂຕນີ້ຫັ້ນ ຂ້ານ້ອຍເວົ້າຕາມຊື່ໄດ໋ ຄົນເຮົານີ້ນະ ຄູ່ມື້ເດີນສວນທາງພະພຸດທະເຈົ້າ. ໂດຍ. ແຕ່ນີ້ກໍເວົ້າຄວາມຈິງເດ້. ເອົາ ນິມົນ ນິມົນເລີຍ. ເວົ້າຄວາມຈິງ ຖ້າວ່າເກີດວ່າໃຜຮັບໄດ້ກໍ ອັນນີ້ເວົ້າຄວາມຈິງເນາະ ຂ້ານ້ອຍເນາະ. ກໍພະຍາຍາມຟັງຄູບາອາຈານເພິ່ນເດີ ຍາດໂຍມ. ມາຟັງຄວາມຈິງ. ຄູ່ມື້ນີ້ເຮົາສອນໃຫ້ຍາດໂຍມ ໃຫ້ໄປຕາມທາງເນາະ ຂ້ານ້ອຍເນາະ. ໃຫ້ໄປຕາມທາງ ສອນໃຫ້ຍາດໂຍມຈາຄະ ສອນໃຫ້ຍາດໂຍມປ່ອຍວາງ ສອນທຸກສິ່ງທຸກຢ່າງ ແຕ່ເຮົາປ່ອຍວາງໄດ້ຫຼືບໍ່? ເຮົາຕ້ອງເບິ່ງຕົວເອງເດ້ ຂ້ານ້ອຍ. ໂດຍ. ບໍ່ແມ່ນວ່າເຮົາສ້າງ ສອນໃຫ້ຜູ້ອື່ນເຂົາລະປ່ອຍວາງ ແຕ່ເຮົາມາສ້າງແບບລັງຂອງຕັນຫາມາກມາຍມະຫາສານ. ສອນໃຫ້ຜູ້ອື່ນສະສົມ ແຕ່ສອນໃຫ້ຜູ້ອື່ນປ່ອຍວາງ ແຕ່ອື່ນສະສົມ ສອນໃຫ້ຜູ້ອື່ນຂຶ້ນໄປເປັນເທວະດາ ແຕ່ຜູ້ອື່ນດັນໄປເປັນເປດ. ໂດຍ. ສອນໃຫ້ຜູ້ອື່ນໄປຄວາມຫຼຸດພົ້ນ ແຕ່ຕົວເອງຈົມຢູ່. ຕົວຢ່າງກໍຄືສອນແຕ່ຄົນອື່ນໃຫ້ທານ ແຕ່ຕົວເອງວ່າຂີ້ຖີ່ເນາະ. ນະ ອັນນີ້ເວົ້າຄວາມຈິງເນາະ. ໂດຍ. ແຕ່ວ່າຄູບານີ້ອະທິຖານໄວ້ ແຕ່ວ່າຍັງບໍ່ເປີດເຜີຍ ຊິເປີດເຜີຍເມື່ອທີ່ວ່າຄົບຄຳອະທິຖານ 3 ປີ. ໂດຍ. ແຕ່ມີຕອນນີ້ກໍສອນໄປເລື້ອຍໆເນາະ. ໂດຍ. ເວົ້າໄປເລື່ອງນີ້ແຫຼະ ກໍເວົ້າແຕ່ເລື່ອງທຸກນີ້ແຫຼະ. ຖ້າບໍ່ຍ່າງທຸດົງກໍຊິເຫັນທຸກບໍ່? ແຕ່ວ່າບໍ່ເປີດເຜີຍວ່າຍ່າງທຸດົງນີ້ມັນມີປະໂຫຍດຫຍັງ. ພະອາຈານໃຫຍ່ຈະລັນສອນໄວ້ວ່າ ການເດີນປັນຍາ ການເດີນສຽງກະທົບ ການຫຍັງທຸກສິ່ງທຸກຢ່າງ ຄວາມອົດທົນ ນັ່ງກໍຊິໄດ້ສັນເຂົ້າໃນ 11 ໂມງເຄິ່ງ ການລຳບາກນີ້ ປີກວິເວກນີ້ອອກມາປຶບ ສຽງເຈີ ສຽງກະທົບ ນັ້ນນັ້ນນີ້ ມີກັນລະຍານະມິດ ຕົວນັ້ນພໍໃຈ ຕົວນີ້ບໍ່ພໍໃຈ. ໂອ້ ຄວາມອົດທົນນີ້ສູງກວ່າໜ້ອຍ. ໂດຍ. ຖ້າເຈົ້າບໍ່ໄປ ເຈົ້າບໍ່ຮູ້ດອກ. ຖ້າຜູ້ໃດວ່າການຈາລິກທຸດົງບໍ່ມີປະໂຫຍດ ສະແດງວ່າຜູ້ນັ້ນບໍ່ເຄີຍຈາລິກທຸດົງ ບໍ່ເດີນຕາມຄຳພະພຸດທະເຈົ້າ ບໍ່ເຂົ້າປີກວິເວກ ບໍ່ເຂົ້າຜີປາສາດ ຈັ່ງຊິເຊົາຢ້ານຜີບໍ່ ຂ້ານ້ອຍ? ບໍ່ ມັນກໍບໍ່ເຊົາແລ້ວ. ບໍ່ຂຶ້ນພູເຂົາ ເຈົ້າຊິເຫັນບໍ່ ອັນຕີນພູ ຕີນພູ? ບໍ່ເຫັນດອກ. ນີ້ແຫຼະ ເຮົາຕ້ອງ ການເຮົາຈາລິກທຸດົງນີ້ ໜຶ່ງ ເຮົາບໍ່ຕິດທີ່ຢູ່. ໂດຍ. ສອງ ເຮົາບໍ່ຕິດການຄົບການສັນ. ໂດຍ. ສາມ ນອນຄ່ຳໃສນອນຫັ້ນເນາະ. ໂດຍ ຄ່ຳໃສນອນຫັ້ນ ແລະມັນໄດ້ຂັດເກົາ ຂ້ານ້ອຍ. ໂດຍ. ຂັດເກົາທີ່ວ່າໃຫ້ເຮົາບໍ່ຍຶດພື້ນທີ່. ການບໍ່ຍຶດພື້ນທີ່ນີ້ມັນເບົາເດ້ ຂ້ານ້ອຍ. ໂດຍ. ເບົາເລີຍ ເຫັນບໍ່? ອັນນີ້ລູກສິດລູກຫາຖວາຍກຸດໃຫ້ຄູບານີ້ ຢູ່ພູກະປີດນີ້ ຫຼັງລະ 100,000 ບາດ. ໂດຍ. ຄູບາຢູ່ບໍ່? ຍ້ອນຫຍັງ? ບໍ່ແມ່ນວ່າຍາດໂຍມ ໂມທະນາສາທຸ. ຍ້ອນວ່າໄປຂູດເກົາບໍ່ໃຫ້ຕິດພື້ນທີ່. ໂດຍ. ຍ້ອນຫຍັງ? ຄືຂໍໂອກາດເວົ້າໜ້ອຍໜຶ່ງ. ໂດຍ. ຂ້ານ້ອຍ ອັນນັ້ນນະ ໄປນອນປ່າຊ້າມື້ນັ້ນນະ. ໂອ້ຍ ຍ່າເມດຕານີ້ຄືພາຂ້ານ້ອຍມານອນເປື້ອນເປິແທ້ ບ່ອນເປັບປ່າຊ້ານະ. ຂ້ານ້ອຍພິຈາລະນາວ່າ ໂອ້ ສິ່ງທາງນອກມັນເປື້ອນເປິ ນ້ອມມາເຂົ້າມາຫາເຈົ້າຂອງເອງ ເຈົ້າຂອງເອງແຮ່ງເປື້ອນເປິກວ່າສິ່ງທາງນອກ. ມັນກໍເລີຍມີແຕ່ແນວສົກກະປົກໃນຮ່າງກາຍເຮົານີ້ນະ. ດີ. ມັນສົກກະປົກກວ່າທາງນອກອີກນະ ກໍເລີຍວາງໃຈສະບາຍ. ປະເສີດແລ້ວ. ໂດຍ. ນີ້ແຫຼະ ພະພຸດທະເຈົ້າ ເຮົາເຮັດຕາມຄຳສອນຂອງພໍ່ເດ້. ພໍ່ບອກໃຫ້ເບິ່ງຕົວເອງເຮົາໜ້ອຍ. ໂດຍ. ອາຈານເຫັນແວ່ນບໍ່ຂ້ານ້ອຍ? ແວ່ນ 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 ໂດຍ. ມັນສ່ອງຜູ້ອື່ນບໍ່ຂ້ານ້ອຍ? ບໍ່ແລ້ວ. ມັນເງົາມາໃສ່ຕົວເອງບໍ່? ແມ່ນ. ນີ້ແຫຼະ ຄັນໃຜເຫັນແວ່ນແລ້ວ ສ່ອງແວ່ນດູໆ ມັນຈະເຫັນຕົວເອງ ມີສິວບໍ່? ໂດຍ. ມີຜ້າບໍ່? ຕາດີບໍ່ ຈັ່ງຊີ້ ຫຼືຕາແຈ້ງ ຕາຫຸ່ງບໍ່ ຕາມືດບໍ່ນີ້ ມັນຈະເຫັນເລີຍຂ້ານ້ອຍ. ໂດຍ. ຕາເບິ່ງຜູ້ອື່ນນະ ມັນບໍ່ເຫັນຕົວເອງເດ້ຂ້ານ້ອຍ. ແມ່ນລະວະ? ແມ່ນແລ້ວ. ນີ້ແຫຼະ ຄຳສອນທີ່ອັນປະເສີດສູງສຸດ ເຈົ້າຊິຫຼຸດພົ້ນຍ້ອນເຈົ້າເບິ່ງຕົວເອງ. ໂດຍ. ບໍ່ແມ່ນໄປເບິ່ງຜູ້ອື່ນເຂົາ. ເບິ່ງຜູ້ອື່ນເຂົາອະ ເຂົາເອີ້ນວ່າຄົນພານ. ສັດທາຢູ່ຂ້ານ້ອຍ ສັດທາ ສັດທາພະອາຈານ. ໂດຍ. ແຕ່ເຈົ້າບໍ່ເດີນຕາມພະອາຈານ ບໍ່ເດີນຕາມພະພຸດທະເຈົ້າ ບໍ່ຕ້ອງສັດທາຄູບາອາຈານດອກ ສັດທາພະພຸດທະເຈົ້າອົງດຽວພໍ. ໂດຍ. ຄັນເຈົ້າສັດທາທີ່ແທ້ຈິງ ເຈົ້າຕ້ອງປະຕິບັດໃຫ້ຈິດເຈົ້າຫຼຸດພົ້ນ ບໍ່ໃຫ້ຕິດກັບອາສະວະ. ບໍ່ແມ່ນຊິສັດທາຂ້ານ້ອຍ ປະຕິບັດເພື່ອບະເພື່ອບົນ ເພື່ອໃຫ້ຕົວເອງລ່ຳລວຍ ໃຫ້ຕົວເອງມັ່ງຄັ່ງ. ຄັນສອນບໍ່ຖືກໃຈ ບໍ່ຍ້ອງບໍ່ຍໍ ໄປທາງຂ້າງ. ຄ້າຍໆຄືວ່າສັດທານຸດ ແມ່ນບໍ່? ໂດຍ. ລົມພັດໜ້ອຍໜຶ່ງກໍປິວ ແມ່ນບໍ່? ລົມພັດໜ້ອຍໜຶ່ງກໍປິວ. ຖືກຄຳສອນໜ້ອຍໜຶ່ງກໍຫັນຂ້າງໃສ່ ແລ້ວກໍໜີແລ້ວບໍ່? ແມ່ນໆໆ ອັນນີ້ແຫຼະ. ມັນຕ້ອງ ສັດທາມັນຕ້ອງຄືຫີນເນາະ ມັນຕ້ອງອົດຕ້ອງທົນເນາະ ເນາະ. ໂດຍ. ຢູ່ໄປໃຫ້ມັນເໝືອນຫີນ ເໝືອນຫີນ ເໝືອນດິນນີ້ ເອົ້າ. ເໝືອນກັບດິນຊາຍນີ້. ໂດຍ. ເຮົາຊິຢຽບ ເຮົາຊິຂຸດໄປໃສ ມັນກໍເປັນດິນຄືເກົ່າຂ້ານ້ອຍ. ໂດຍ. ມັນບໍ່ມີຫົວໃຈເດ້. ໂດຍ. ນີ້ແຫຼະ ການທຳລາຍຈິດທຳລາຍໃຈ ຢູ່ວາງອຸເບກຂານີ້ ໂຕນີ້ແຫຼະ. ແມ່ນ. ໃຜເຮັດໄດ້ ຜູ້ນັ້ນຫຼຸດພົ້ນແນ່ນອນ. ຖ້າເຈົ້າຍັງມີຈິດມີໃຈ ມີຂົມ ມີຄຽດ ມີອາຄາດ ມີພະຍາດ ມີພະຍາບາດຢູ່ ຍັງມີຈິດໃຈໄຫຼໄປຕາມຄວາມພໍໃຈ ບໍ່ພໍໃຈນະ ໂດຍ ເຈົ້າຍັງເປັນສັດເດຍລະສານເລີຍ. ໂດຍ ສະຕິບໍ່ທັນດີ. ຢ່າເວົ້າຕາມຊື່ເດ້ນີ້ ຢູ່ຕາມຈິດເດີນີ້ ກ່ອນເວົ້າເຕືອນສະຕິກ່ອນຕາຍໄດ້ນີ້ ເວົ້າຄວາມຈິງໄດ້. ຄັນເຈົ້າໄຫຼສິ່ງທີ່ເຈົ້າພໍໃຈນະ ໂດຍ ເຈົ້າຍັງຫວາດກົວຢູ່ນະ ເຈົ້າຍັງຢ້ານນະ ແນ່ນອນຈະອອກຈາກສັດເດຍລະສານບໍ່ໄດ້. ໂດຍ. ຄວາມຫວາດກົວແຫຼະ ຊິໃຫ້ເຮົາເປັນສັດເດຍລະສານ. ແມ່ນຂ້ານ້ອຍ. ຢ້ານຄວາມກົວ. ໂອ້ ອັນນີ້ເວົ້າ ຄັນເກີດວ່າເຮົາຕາຍແລ້ວ ຄືຂ້ານ້ອຍໄປຜີປາສາດດຸໆນີ້ ໂດຍ ຕາຍແລ້ວມີໂອກາດບໍ່ຂ້ານ້ອຍ? ບໍ່ມີໂອກາດສອນໄດ້ ບໍ່ມີໂອກາດເວົ້າໄດ້. ແມ່ນ. ແມ່ນແລ້ວວະ. ເປັນຫຍັງຂ້ານ້ອຍເຖິງເອົາຊະນະຄວາມຢ້ານ? ໂດຍ ນີ້ບໍ່ໄດ້ເອົາຊະນະດອກ ແຕ່ວ່າ ອ້າວ ພິສູດ ບໍ່ແມ່ນຢູ່ທີ່ຄຳເວົ້າໃດ ຢູ່ທີ່ການກະທຳ. ໂດຍ ເບິ່ງເອົາທີ່ການກະທຳ. ໂດຍ ເຂົ້າຜີປາສາດດຸໆ ມັນຢ້ານຜີບໍ່? ຄັນຢ້ານຜີບໍ່ເຂົ້າຜີປາສາດແມ່ນບໍ່ຂ້ານ້ອຍ? ແມ່ນ. ຍ້ອນວ່າຊະນະຄວາມຢ້ານເຖິງເຂົ້າຜີປາສາດ ແລ້ວກໍບໍ່ປະໝາດພ້ອມຂ້ານ້ອຍ ແມ່ນລະວະ? ໂດຍ. ໂຕນີ້ໄດ໋ ບໍ່ແມ່ນວ່າຢາກໂຊກິເລດ ບໍ່ແມ່ນ ອັນນີ້ເວົ້າຄວາມຈິງເນາະ. ໂດຍ. ຢ່າລໍຄວາມຕາຍ ພໍ່ແມ່ ໂດຍ ຄູບາອາຈານເພິ່ນວ່າ ແມ່ນລະວະ? ຖ້າຜູ້ໃດລໍຄວາມຕາຍ ຜູ້ນັ້ນປະໝາດ. ໂດຍ. ປະໝາດກັບຄວາມຕາຍ. ເຮົາທຳມາຫາກິນໄປ ຮັກສາສິນໄປ ເບິ່ງຈິດເບິ່ງໃຈໄປ ບຳເພັນພຽນພາວະນາໄປ ມື້ລະ 10 20 ນາທີກໍເອົາຂ້ານ້ອຍ. ໂດຍ. ເຫັນບໍ່ ຄູ່ມື້ນີ້ມັນເກີດຫຍັງຂຶ້ນ? ຈິດໃຈເຮົາມັນຮ້ອນ ແລະມີໂອກາດບໍ່? ຄັນເປັນຈັ່ງຊີ້ ມີໂອກາດບໍ່? ຕ້ອງຈົມໄດ໋ຂ້ານ້ອຍ. ຈົມເລີຍ. ຈົມເລີຍໄດ໋. ອັນນີ້ເຮົາມີໂອກາດແລ້ວເຮົາເຮັດ ຊາວພຸດທັງຫຼາຍນີ້ເຮັດໄດ້ ຮັກສາຈິດຮັກສາໃຈ ຮັກສາວາຈາ ຮັກສາຈິດຮັກສາໃຈນີ້ ເຮັດໃຫ້ຈິດໃຈຄວາມອົດທົນເກີດຂຶ້ນນີ້ ມັນເຖິງຈະຫຼຸດໄດ້ກ່ອນນະເນາະ. ໂດຍ. ໂອ້ ສະເພາະວ່າຢູ່ໃນໂລກນີ້ ເພິ່ນວ່າໃນນີ້ມີເສຍ ໃນເສຍມີດີນະ ໃນດີມີເສຍ ໃນເສຍມີດີ ຄືໂລກມັນເອີ້ນວ່າ ພະພຸດທະເຈົ້າເພິ່ນສອນວ່າ ອາເສວະນາຈະພາລະນັງ ມັນມີຄົນພານ ແລະ ຄົນ ແລະ ບັນດິດນະ. ໃນໂລກນີ້ມັນຍ່ອມມີຄົນດີ ແມ່ນບໍ່? ຄືມີຄົນດີຈັ່ງໃດ ຄືມີຄູບາອາຈານມາໃຫ້ຄວາມເມດຕາ ມາສອນ ມາບອກເຮົາຈັ່ງຊີ້ ແລ້ວກໍອີກຝັ່ງຄົນກໍເຮັດສົງຄາມ ອີກຝັ່ງຕົງກັນຂ້າມ ສົງຄາມ ຂ້າຟັນຟັນແທງກັນ ເຮັດຈັ່ງຊັ້ນຈັ່ງຊີ້ ຍາດແຍ່ງແຜ່ນດິນກັນຈັ່ງຊັ້ນຈັ່ງຊີ້ ນີ້ຂອງຂ້ອຍ ນີ້ຂອງເຈົ້າຢູ່ ແຕ່ກໍອີກຝ່າຍກໍພະຍາຍາມແຕກທຳມະລົງໃຫ້ຄົນຮ້ອນໃຈ ໃຫ້ຄົນປະຕິບັດ ເພື່ອພົ້ນອອກຈາກສິ່ງເຫຼົ່ານີ້ ພົ້ນອອກຈາກໂລກ ຈາກອາລົມ ຈາກຄວາມຢາກມີຢາກເປັນ ຢາກເດັ່ນຢາກດັງ ແມ່ນບໍ່? ໂດຍ ຂ້ານ້ອຍ. ຈັ່ງວ່າ ໂອ້ ຕົວນີ້ນະ ຂ້ານ້ອຍ ມັນເກີດຈອງກຳຈອງເວນ ບໍ່ມີການສິ້ນສຸດ ຂ້ານ້ອຍ. ແມ່ນ ຂ້ານ້ອຍ. ຊາດນີ້ເຈົ້າເຄີຍເປັນຈັ່ງຊີ້ ຊາດໜ້າເຈົ້າເປັນແບບນີ້ອີກ. ແມ່ນ. ມັນບໍ່ມີມື້ສິ້ນສຸດເດ້. ແນ່ນອນ. ຄັນເກີດວ່າເຈົ້າເອົາທຳຂອງອົງສຳມາສຳພຸດທະເຈົ້າ ເມດຕາ ເຈົ້າປະເສີດສູງສຸດໄດ໋ ຂ້ານ້ອຍ. ໂດຍ. ຕົວນີ້ໄດ໋ ຈຶ່ງວ່າເຈົ້າວ່າ ສິນທຳນີ້ນະ ຄັນເຈົ້າມີສິນມີທຳນະ ເວົ້າຕາມ ໃນໂລກໃບນີ້ຢູ່ເຢັນເປັນສຸກໝົດ. ໂດຍ. ຖ້າເຈົ້າບໍ່ມີສິນບໍ່ມີທຳນະ ລຸກຍິ່ງກວ່າໄຟອີກ. ແນ່ນອນນະ. ໂລກຄູ່ກັບທຳ ຄູ່ກັບສິນ ສິນຄູ່ກັບໂລກ ຢູ່ຄູ່ກັນ. ຄູ່ກັນ. ມັນຈຶ່ງຢູ່ເຢັນເປັນສຸກ ປຽບກັບສະເໝືອນເຮົາຢູ່ໃຕ້ຮົ່ມໄມ້ນີ້ ຂ້ານ້ອຍ. ໂດຍ. ມີນ້ຳ ມີຮົ່ມໄມ້ ຢູ່ເຢັນເປັນສຸກບໍ່ ຂ້ານ້ອຍ? ແນ່ນອນແຫຼະ. ອາກາດດີເດ້. ຖ້າເກີດຈະຢູ່ກາງແດດເດ້ ຂ້ານ້ອຍ ມັນຊິເຢັນບໍ່? ມັນເຢັນບໍ່? ບໍ່ເຢັນດອກ. ເນີ ນັ້ນແຫຼະ. ຄົນເຮົາຄູ່ມື້ນີ້ ມັນເຕັມໄປດ້ວຍ ນີ້ແຫຼະ ແຕ່ດີນະ ກະຄູບາເຫັນ ຄູບາກໍບໍ່ຮູ້ຈັກດອກ ຄົນຕິດຕາມໃນເຟສບຸກ ໃນຕິກຕັອກ ຄູບາກໍຫຼາຍຢູ່ເນາະ. ໂດຍ. ຕ້ອງຂອບອົກຂອບໃຈເດີຍາດໂຍມ. ແສນເທົ່າໃດຂ້ານ້ອຍ? ເຟສບຸກນີ້ 150,000 ບໍ່? ໜ້າຊິແມ່ນຂ້ານ້ອຍ. ໂດຍ ສາທຸ. ຕິກຕັອກ ແຕ່ບໍ່ຈື່ຂ້ານ້ອຍ. ຕິກຕັອກ 140,000 ປາຍເນາະ. 140,000 140,000 ເກືອບຈະເຂົ້າ 150,000 ແລ້ວລະ. ແລ້ວກະຢູທູບ ແລ້ວກະເພຈໃໝ່ເນາະ ເພຈໃໝ່ຍັງ 300 ປາຍ ເຂົ້າໄປຕິດຕາມແດ່ເດີ. ແລ້ວກະອະນຸຍາດຍາດໂຍມ ຍາດຕິທຳ ຜູ້ໃດຊິຕັດຄລິບລົງກະໃຫ້ເຜີຍແຜ່ຊ່ອຍກັນ ໃຫ້ທາງທີ່ດີເນາະ ຂ້ານ້ອຍເນາະ. ສາທຸ. ອະນຸຍາດໝົດ. ໂດຍ. ແຕ່ບໍ່ໃຫ້ເຮັດສິ່ງທີ່ບໍ່ດີ ໃຫ້ເຮັດສິ່ງທີ່ດີໆ. ຄັນເກີດວ່າທຳມະທີ່ໄດ້ເທດໄປ ທີ່ໄດ້ຊ່ອຍຜູ້ຄົນຜູ້ນັ້ນອອກຈາກທຸກໄດ້ ໂດຍ. ຊ່ອຍໃຫ້ເຂົາຢູ່ເຢັນເປັນສຸກໄດ້ ຄູບາອະນຸຍາດເນາະ. ມັນປະເສີດເນາະ. ປະເສີດ. ຄູບາບໍ່ສະຫງວນເດີ ທຳມະເດີ. ເພາະວ່າຄົບວາລະ 3 ປີນີ້ ຄູບາຈະເດີນຈັ່ງຊີ້ຕະຫຼອດ ອາດຈະບໍ່ໄດ້ຢູ່ແບບໄປແບບນີ້ຕະຫຼອດ ແຕ່ເລື່ອງທຳນີ້ອາດຈະເບິ່ງກ່ອນ ເລື່ອງເທດທຳມະນີ້ເນາະ ເລື່ອງອັນໂທລະສັບນີ້ນະ ຂ້ານ້ອຍ ເວົ້າງ່າຍໆເນາະ. ໂດຍ ໂດຍ. ວ່າຊິປ່ອຍວາງເລື່ອງທາງໂທລະສັບບໍ່ ໃຫ້ຕິດຕາມເບິ່ງກ່ອນ ເພາະວ່າຂ້ານ້ອຍອະທິຖານ 3 ປີ ຂ້ານ້ອຍ. ໂດຍ. ສອນທຳມະ 3 ປີ. ອໍ ນີ້ 2 ປີແລ້ວ ຂ້ານ້ອຍ. ຍັງອີກປີໜຶ່ງບໍ່? ຍັງອີກປີໜຶ່ງ. 2027 ວັນທີ 1 ຂ້ານ້ອຍ. ອໍ ຄົບວາລະ. 8-9 ເດືອນ. ແມ່ນ. ໂດຍ. ອັນນີ້ບໍ່ແມ່ນວ່າຢ້ຳເດ້ ເພາະວ່າເຮົາກະເດີນຕາມທາງອົງສຳມາສຳພຸດທະເຈົ້າ ບໍ່ມີບ້ານ ບໍ່ມີເຮືອນ ອະນາຄາລິກເດ້. ໄປຢູ່ຖ້ຳນີ້ 2 ເດືອນ ຖ້ຳນີ້ເດືອນໜຶ່ງ ຖ້ຳນີ້ 3 ເດືອນ ໄປເລື້ອຍໆ. ບໍ່ມີບ້ານ ບໍ່ມີເຮືອນ ບໍ່ມີສິ່ງໃດຜູກມັດ. ໂດຍ. ລໍຖ້າແຕ່ ທາດຂັນມັນແຕກ ທາດຂັນມັນແຕກ ແລ້ວກໍຈິດດວງນັ້ນກໍນຳໄປຕາມກຳ. ຖ້າຈິດເຮົາຂາວສະອາດ ເຮົາກໍໄປ ໄປທີ່ດີເນາະ ໄປທີ່ດີ. ຄັນຈິດຍັງເສົ້າໝອງ ມັນກໍໄປສູ່ທີ່ຕ່ຳ. ໂດຍ. ສິ່ງນີ້ແຫຼະ ຄຳວ່າຍາດໂຍມຍາດຕິທຳ ຢ່າປະໝາດເນາະ. ໂດຍ. ມືມົນ ມົນ ພະອາຈານ ເອົານີ້ຄົນນັ້ນກໍ ກໍຈັ່ງວ່າ ຄືຍາວເວົ້າກໍເປີດໂອກາດໃຫ້ຄົນ ເວລາຄົນທີ່ເຜີຍແຜ່ທຳມະ ຫຼືວ່າຊິຕັດຄລິບນະ ເພາະວ່າທຳມະມັນເປັນຂອງໂລກ ຂອງສາກົນເດ້. ຂອງສາກົນນະ ໃຜເອົາໄປເຮັດກໍໄດ້ ວ່າແຕ່ເຮັດໃນສິ່ງທີ່ດີ. ຄືຄູບາອາຈານເພິ່ນວ່ານະ ເປັນພະທີ່ພັນສານ້ອຍໆ ຫຼືວ່າເປັນພະນີ້ ຄືມາເວົ້າທຳມະ ຄືມາເວົ້າເທດແລ້ວ ແຕ່ການຄືເວົ້າແຫຼະ ທຳມະມັນເປັນຂອງສາກົນເນາະ ຜູ້ໃດເວົ້າໄດ້ ຫຼືວ່າມີພິກໄຫວ ມີປາຕິຫານ ຫຼືມີອີ່ຫຍັງກະ ເພິ່ນເວົ້າໄດ້ ກໍແຮ່ງອະນຸໂມທະນານຳບຸນນຳເພິ່ນແຫຼະ ແມ່ນບໍ່? ໂດຍ. ເຮົາຊິໄປຄັດຄ້ານເປັນຫຍັງ? ບໍ່ແມ່ນຂອງໃຜຂອງລາວນະ. ວ່າແຕ່ໃຫ້ຄົນຄົນໜຶ່ງເປັນຄົນດີ ຄືເພິ່ນວ່າ ເຮົາມີເງິນລົງທຶນນີ້ 100 ລ້ານ 1,000 ລ້ານນີ້ ຖ້າວ່າມີພະອະລິຍະເຈົ້າເກີດຂຶ້ນ ນັບຕັ້ງແຕ່ສະມະນະທີໜຶ່ງນີ້ ຄືໂສດາບັນຂຶ້ນເມືອນີ້ ມັນປະເສີດບໍ່ຂະນ້ອຍ? ມັນຄຸ້ມຄ່າຢ່າງມະຫາສານແມ່ນບໍ່? ໂດຍ. ເພາະວ່າເປັນຫຍັງ? ເພາະວ່າເຮົາໄດ້ພົ້ນຈາກນະລົກ. ສະມະນະທີໜຶ່ງນີ້ມັນພົ້ນຈາກອະບາຍຍະພູມສີ່ເດ້. ເປດ ອະສຸລະກາຍ ສັດນະລົກ ສັດເດຍລະສານ ມັນບໍ່ໄດ້ເປັນເດ້. ໂດຍ ກໍມັນຊິວ່າມັນຄຸ້ມຄ່ານະ ເຮົາບໍ່ໄດ້ຕົກນະລົກ ເຮົາບໍ່ໄດ້ຈົມປັກກັບສິ່ງດັ່ງກ່າວນະ. ສະມະນະທີສອງ ທີສາມ ທີສີ່ ແຮ່ງດີແຫຼະ ຄັນວ່າບຸກຄົນນັ້ນໄດ້ເປັນສິ່ງເຫຼົ່ານັ້ນ ຫຼືວ່າບຸກຄົນນັ້ນໄດ້ເຫັນທຳ ໄດ້ຮູ້ໄດ້ເຫັນຫັ້ນນະ. ນີ້ແຫຼະ ອອກຕົນຍາດໂຍມເຮົາ ລົງທຶນສ່ຳໃດກໍຄຸ້ມຄ່າ. ເວົ້າ ຂໍແຊກໜ້ອຍໜຶ່ງນະ ໂດຍ ເວົ້າເລື່ອງທຳມະຂອງອົງສຳມາສຳພຸດທະເຈົ້ານີ້ ໂດຍ ມັນບໍ່ໄດ້ຢູ່ໄກເດ້ຂະນ້ອຍ. ແມ່ນຂະນ້ອຍ. ເວົ້າງ່າຍໆໜຶ່ງນະ ແຄ່ເຈົ້າເຫັນອາລົມມັນ ແລະເຈົ້າອົດກັ້ນຂັນຕິ ແລ້ວກໍເຈົ້າ ມັນກໍຊິປ່ອຍວາງມັນເອງ. ອົດໄປເຫັນມັນເກີດຂຶ້ນ ແລ້ວກໍເຫັນມັນ ເຫັນດັບ ແລ້ວກໍປ່ອຍວາງມັນເອງ ໂດຍອອໂຕ້ຂອງມັນ. ເຫັນມັນຊື່ໆ ມັນກໍໄປ ເຫັນມັນກໍໄປ ເຫັນມັນກໍໄປ. ຄວາມອົດທົນນັ້ນແຫຼະ ຄືການບໍ່ເຮັດຕາມອາລົມ ຄືບໍ່ເອົາອາລົມໄປຮ່ວມກັບ ກັບກິເລດເນາະ ກັບກິເລດທີ່ຈອນມາສູ່ຄາວ ແລ້ວມັນກໍໄປ. ໂດຍ ເທົ່ານັ້ນໜຶ່ງ. ຄັນເຈົ້າມີກຳລັງສະມາທິສະມະຖະ ບໍ່ໄປຫຍຸ້ງກັບຄວາມຄິດ ບໍ່ໄປຫຍຸ້ງກັບຄວາມປຸງແຕ່ງ ບໍ່ໄປມີອາລົມຮ່ວມກັບມັນ ໂດຍ ແລະເຮົາບໍ່ໄປຍຶດມັນ. ໂຕຍຶດນີ້ຄືໂຕຜູກມັດ ໂຕຫ່ວງ ໂຕຍຶດ. ຫ່ວງແລ້ວໄປເຈີນັ້ນປຶບ ອັນນີ້ຂອງກູ ແມ່ນບໍ່? ໂດຍ ແລ້ວກໍຫ່ວງແລ້ວ ຄືປຽບສະເໝືອນກັບເຮົາສ້າງວັດຂຶ້ນມາງາມໆນີ້ນະ ເອີຍ ອັນນີ້ວັດກູ ແມ່ນບໍ່? ໂດຍ ແລ້ວກໍເຜົາແລ້ວບັດນີ້ ໂອ້ຍ ເຜົາສົມບັດແມ່ນບໍ່ຂະນ້ອຍ? ແມ່ນເນາະ. ບໍ່ໄດ້ເວົ້າຜູ້ອື່ນດອກ ເວົ້າຄືເຮົາເອງນີ້ ເຮົາສ້າງວັດນີ້ນະ ໂດຍ ສ້າງວັດງາມໆ ໂອ້ ເຜົາແລ້ວ ທີ່ຈິງມັນບໍ່ແມ່ນຂອງເຮົາ ແມ່ນ ແຕ່ຮ່າງກາຍຍັງບໍ່ແມ່ນຂອງເຮົາເລີຍ. ຈະໄປສ້າງຫຍັງຂອງນອກກາຍ? ໂດຍ ເຮົາຊິໄປເຜົາຫຍັງເນາະ? ເປັນຂອງສາທາລະນະເນາະ ເປັນຂອງໂລກ ເປັນຂອງຄູ່ກັບໂລກຊື່. ຜູ້ໃດຢາກໃຊ້ບໍລິການກໍໃຊ້ໄປແມ່ນບໍ່? ແມ່ນ. ຄົງເຮັດເພື່ອຫຍັງ? ເພື່ອບໍລິສັດທັງສີ່ ເພື່ອຊາວພຸດ. ໂດຍ ສ້າງວັດສ້າງວາຂຶ້ນມາເພື່ອຍາດໂຍມຮັກສາຈິດຮັກສາໃຈນີ້ນະ ຮູ້ຈັກບຸນຮູ້ຈັກບາບ. ໂດຍ ເນາະຂະນ້ອຍເນາະ. ໂດຍ ຮູ້ຈັກນີ້ໃດ ຄືວັດວານີ້ ຄືວັດຈິດວັດໃຈ ໃຫ້ຮູ້ຈັກບຸນຮູ້ຈັກບາບໃດ. ໂດຍ ເມື່ອຮູ້ຈັກບາບແລ້ວເຮົາບໍ່ເຮັດກໍຈົບແລ້ວຂະນ້ອຍ. ເອົາ ແມ່ນບໍ່? ແມ່ນແລ້ວ. ໂຕນີ້ນະ ຮູ້ຈັກບາບແລ້ວມັນກໍລະຊົ່ວເລີຍເດ້. ບໍ່ແມ່ນວ່າ ທຳຈິດໃຈຜ່ອງໃສມັນກໍດີເດ້. ໂດຍ ບໍ່ແມ່ນວ່າສ້າງວັດຂຶ້ນມາເພື່ອ ເພື່ອຄວາມໂລບບໍ່? ເພື່ອໄປເຄື່ອງລັງຂອງຂັງ ເພື່ອເຮັດອັນ ອາຫຍັງ ໄປແກ້ກຳແກ້ເວນ ໄປຕັດກຳຕັດເວນ ຢ່າເຮັດເລີຍ. ຢ່ານະ ບໍ່ແມ່ນທາງເລີຍເນາະ. ບໍ່ແມ່ນຫົນທາງ ດຽວເຈົ້າຊິບໍ່ມີໂອກາດ ເວົ້າຕາມຊື່ເລີຍ. ໂດຍ ເວົ້າຕາມຊື່ ເຈົ້າຊິບໍ່ມີໂອກາດ ອັນ 100 ປີກັບ 500 ຊາດ ເຈົ້າຈະເລືອກເອົາ. ນີ້ເວົ້າງ່າຍໆເລີຍ. ບໍ່ເຖິງ ຊຸມື້ນີ້ບໍ່ເຖິງ 100 ປີຊ້ຳນະ. ໂດຍ ຂຸມນະລົກບໍ່ໄດ້ເລືອກໜ້າຜູ້ໃດເດ້. ແມ່ນແລ້ວ. ວ່າແຕ່ເຈົ້າມີກຳດີກຳຊົ່ວເທົ່ານັ້ນ. ໂດຍ ຍົມມະທູດ ຂ້ານ້ອຍຊິເວົ້າເລື່ອງນີ້ຊະ. ສາທຸ. ມື້ນັ້ນ ຂ້ານ້ອຍນັ່ງສະມາທິປຶບ ປະມານ 2-3 ຊົ່ວໂມງ ແລ້ວກໍອອກຈາກສະມາທິ ແລ້ວນິມິດເຂົ້າມາ ໂຕດຳກະຫຼື ໂຕບັກໃຫຍ່ເດ້ຂ້ານ້ອຍ. ໂດຍ ສ່ຳກັບກະພຸຍສອງຕໍ່ຂ້ານ້ອຍ. ໂອ້ ຂ້ານ້ອຍເລີຍກໍມາຂໍອະນຸຍາດຂ້ານ້ອຍໄດ໋ ມາເວົ້າກັບຂ້ານ້ອຍນະ. ໂດຍ ແລ້ວນິມິດໃນຫູນີ້. ໂດຍ ວ່າຈັ່ງໃດ? ມັນຊິເອົາຄົນ. ໂອ້ ນະ ຂ້ານ້ອຍກໍເບິ່ງແລ້ວປຸບ ໝໍນີ້ມາແລ້ວ ມັນກໍເອີ້ນຈົວນ້ອຍມາແລ້ວນີ້. ຖາມອາດິວນີ້ ຖາມອາເກດ ຖາມອາດິວ ຫຼາຍຄົນ. ໂດຍ ສູລະວັງເດີ ເມື່ອຄືນນີ້ ອັນໂຕດຳໆໃຫຍ່ໆມາ ໝໍນີ້ໜ້າຈະເປັນຍົມມະທູດບໍ່ ຫຼືເປັນໃຜ ຂ້ານ້ອຍກໍບໍ່ຈັກນະ. ອັນນີ້ແຄ່ນິມິດ ແຄ່ຄວາມຝັນຂ້ານ້ອຍ. ໂດຍ ແຕ່ເວົ້າຫຼິ້ນຊື່ໆ. ໂດຍ ແຕ່ວ່າມັນຂອງບໍ່ຈິງຂ້ານ້ອຍ. ໂດຍ ເວົ້າຫຼິ້ນ ຍົມມະທູດມາບໍ່ ອາເກດເວົ້ານະ. ໂດຍ ເປັນຕາຢ້ານແທ້ ອາເກດເວົ້າຈັ່ງຊີ້ນະ. ລະວັງໄວ້ ໃຫ້ມີສະຕິ. ມັນຊິເອົາໃຜ ມັນມາແລ້ວ ມັນບໍ່ກັບມືເປົ່າ ມັນຕ້ອງເອົາຄົນໄປພ້ອມ. ໂດຍ ບາດຂ້ານ້ອຍເມືອບິນທະບາດສັນເຂົ້າ ແລ້ວຂ້ານ້ອຍກໍບອກສາລະວັດ ລະວັງເດີ ມີຄົນມາ ມັນບໍ່ກັບມືເປົ່າ. ບັດຕອນແລງມາ ເປັນຈັ່ງໃດ? ຮຽບຮ້ອຍ ມີຄົນຕາຍ ມີຄົນຕາຍ ຢູ່ບ້ານບໍ່? ແລ້ວກໍສາລະວັດກໍຕາຄ້າງເລີຍ. ອ້າວ ຂະຫຍາຄືຮູ້? ບໍ່ແມ່ນຮູ້ ຄັນຝັນຊື່ໆ. ໂດຍ ໂດຍ ອັນນີ້ ແລ້ວກໍຄັ້ງທີສອງຂ້ານ້ອຍ. ໂດຍ ອັນມັນຖາມວ່າ ອາຈານຊິເຮັດເພື່ອໃຜ? ເພື່ອຕົວເອງ ຂ້ານ້ອຍວ່າຈັ່ງຊີ້ນະ. ມັນບີບຄໍຂ້ານ້ອຍເລີຍ. ໂອ້ ຂ້ານ້ອຍແຄ່ທົດລອງມັນ ມັນຂອງຈິງບໍ່ນະ ຂ້ານ້ອຍ. ໂດຍ ຂ້ານ້ອຍວ່າ ອງສົງ ເຮັດເພື່ອສົງ ອຸທິດເພື່ອສົງ. ເໝືອນກັບວ່າມັນເດັ່ງຂຶ້ນເຂົາໜ້ອຍ ມັນເບົາຫວ່ອງເລີຍ. ໂອ້ ມັນໄດ້ຍິນຕົວນີ້ເນາະ. ອຳນາດຂອງສົງນີ້ເຂົາໜ້ອຍສຸດຍອດເລີຍ. ໂດຍ ບໍ່ມີໃຜທຽບທານໄດ້ ອຳນາດຂອງສົງ ຂອງ ໂດຍ ທຳຂອງອົງສຳມາສຳພຸດທະເຈົ້າ. ຄັນເຮັດເພື່ອສົງ ບໍ່ເຮັດເພື່ອຕົວເອງນະ ໂດຍ ເຈົ້າຊິສູງຂຶ້ນ. ແມ່ນແລ້ວ. ຄັນຊິເຮັດເພື່ອຕົວເອງນະ ເຈົ້າຊິຕ່ຳລົງ ໜ້າດຳໜ້າຄຽດ. ໂດຍ ໂດຍ. ຈະເຕ້ຍຕ່ຳລົງ. ເອົ້າ ຜູ້ໃດມາຢູ່ກໍ ຕົວຢ່າງວ່າມີອາຄັນຕຸກະ ມີແຂກເຂົ້າມາກໍບໍ່ຕ້ອນຮັບ. ໂດຍ. ໂດຍ ເຮົາບໍ່ຕ້ອນຮັບແຫຼະບາງຄົນ ແຕ່ວ່າເຮົານີ້ຕ້ອນຮັບສະເໝີ. ໂດຍ. ແຕ່ວ່າວັດສ້າງແລ້ວເດີຍາດໂຍມເດີ. ຊິບອກຂ່າວໜ້ອຍໜຶ່ງເນາະ ແຕ່ຕິດຕາມເບິ່ງວ່າຊິຖວາຍມື້ໃດນັ້ນແຫຼະເນາະ. ໂດຍ. ຖວາຍກ່ອນຊິ ຍາປອງ ຢູ່ບໍ່? ຍາປອງຢູ່ ຕອນນີ້ເນາະ. ຕອນນີ້ຍາປອງຢູ່. ໃຜຢາກໄປແວະໄປວຽນກໍໄປດູແລ ຄຸຍຄົນດູແລ. ໂດຍ. ແຕ່ວ່າກໍຈະມີຄົນຢູ່ນັ້ນແຫຼະ ແຕ່ຄູບາອາດຈະໄປເລື້ອຍໆ. ໂດຍ. ເນາະ ແຕ່ວ່າບາງຄັ້ງກໍມີຈຳພັນສາອາດຊິກັບເນາະ. ໂດຍ ໂດຍ. ເພາະວ່າຄູບາບໍ່ມັກຕິດທີ່ຢູ່. ຄັນຢູ່ແລ້ວນ້ຳຂຸ່ນແລ້ວຄູບາບໍ່ຢູ່. ໂດຍ. ບໍ່ຈັກຕິ ຄົນນ້ຳຂຸ່ນ. ແມ່ນແຫຼະ ໂດຍ ໄປເຮັດສິ່ງທີ່ເປິເປື້ອນແຫຼະ. ຄັນນ້ຳມັນຂຸ່ນເອີ້ນວ່າກວນ. ກວນນ້ຳມັນຂຸ່ນແລ້ວຄູບາບໍ່ຢູ່. ໂດຍ. ຖ້າເກີດວ່າໄປແລ້ວນ້ຳໃສ ຄູບາເດີນທາງໄປດີກວ່າ. ໂດຍ. ໄປເພື່ອລົດລະ ໂດຍ ທິດຖິມານະອັດຕາຕົວຕົນ ໄປເພື່ອບໍ່ມີຫຍັງ. ບໍ່ມີບ້ານ ບໍ່ມີຊ່ອງ ບໍ່ມີວັດ ວ່າໄປເລື້ອຍໆ ຄ່ຳໃສນອນຫັ້ນ. ໂດຍ. ພໍ່ແມ່ຄູບາອາຈານເຫັນແລ້ວກໍຍົກໂມທະນາສາທຸ ແລ້ວກໍຍາດໂຍມເຫັນຕົວໃດກໍໃສ່ບາດໃຫ້ສັນ ກໍໂມທະນາສາທຸເນາະ. ໂດຍ ສາທຸ. ຕົວນີ້ຈາກໃຕ້ສູ່ເໜືອ ຈາກເໜືອສູ່ໃຕ້ ໄປຈັ່ງຊີ້ແຫຼະຂ້ານ້ອຍ. ໂດຍ. ຕາມທີ່ຂ້ານ້ອຍເຄີຍຈາລິກ 4 ປີມາ. ແມ່ນໆ. ຖ້ຳນັ້ນນອນເດືອນໜຶ່ງ ຖ້ຳນີ້ 3 ເດືອນ ຖ້ຳນີ້ 2 ເດືອນ ໄປເລື້ອຍໆ ພີພາສາໄປ. ໂດຍ. ໝ່ອງໃດອະນຸເຄາະກໍເຂົ້າໄປຂ້ານ້ອຍ. ສາທຸ. ຕົວນີ້ ຈັ່ງວ່າມີຄົນເດີນຕາມນຳກໍດີບໍ່ຂ້ານ້ອຍ? ດີແຫຼະຂ້ານ້ອຍ. ສາທຸແຫຼະ. ແຕ່ວ່າຈັ່ງໃດກໍຍາເພັດນີ້ບໍ່ປະແຫຼະເນາະຂ້ານ້ອຍ. ນີ້ພະອາຈານເພັດເດີ ອັນຄູບາເພັດ ກັນລະຍາໂນ ໃນເພຈຂອງເພິ່ນນະ. ໂດຍ. ເຂົ້າໄປເບິ່ງ ຕິດຕາມເພິ່ນ ເພາະວ່າຢູ່ນຳກັນມາຕັ້ງແຕ່ພັນສາແລກເນາະ ເນາະ. ໂດຍ ໂດຍ ໂດຍ. ສາທຸ. ເປັນກັນລະຍານະມິດກັນມາ. ແຕ່ວ່າອັນນີ້ແຫຼະເຂົາເອີ້ນວ່າຍາມທຸກກໍຊ່ອຍເຫຼືອກັນ ຍາມສຸກກໍບໍ່ຖິ້ມກັນ. ໂດຍ. ລຳບາກໄດ໋ນີ້. ພະບໍ່ມີສຸກໄດ໋ ມີແຕ່ຄວາມລຳບາກໄດ໋. ໂດຍ. ເວລາມີສັນກໍແບ່ງກັນ ແບ່ງກັນເນາະ. ມາມ່າຫໍ່ໜຶ່ງຄົນລະເຄິ່ງ ສອງຫໍ່ຄົນລະຫໍ່. ເອັມ 100 ມື້ນັ້ນກໍຍັງແບ່ງເຄິ່ງເນາະ. ເອັມ 100 ກໍແບ່ງເຄິ່ງ. ຄືເມື່ອຄືນນີ້ຝົນຕົກ ກໍເປັນຫ່ວງ ໂອ້ຍ ນີ້ຈະຊິກໝົດຄືນບໍ່ ຄືບໍ່ຂຶ້ນມານະ. ຝົນຕົກເມື່ອຄືນນີ້ກໍລຳບາກເຕີບເນາະ ຂ້ານ້ອຍເນາະ. ລຳບາກຢູ່. ຄວາມລຳບາກນີ້ເຮັດໃຫ້ເຮົາເຫັນໃຈ ເຮັດໃຫ້ເຮົາເຫັນຄວາມທຸກໜ້ອຍເນາະ. ໂດຍ. ມາຫຍັງວັດດີ ຄືບໍ່ນອນນີ້ຊະ. ແມ່ນແລ້ວ ໜຸ່ມໆເດ້. ມັນຈະມີຄຳຖາມເນາະ ຂ້ານ້ອຍເນາະ. ແມ່ນ. ອາຫານແຊບໆກໍຄືບໍ່ຢູ່ ນີ້ແຫຼະ. ຕິດລົດຊາດເດ້. ຕິດລົດຊາດ. ຕິດໜຸ່ມໆເດ້ ຕິດບ່ອນໜຸ່ມໆ ຕິດລົດຊາດ. ໂດຍ. ເອີ້ນວ່າຕິດ ຄັນໜຸ່ມໆກໍໂຜດຕັບພະເດ້. ເອີ້ນວ່າຮູບສຽງກິ່ນລົດໂຜດຕັບພະເດ້. ມັນມີ ເອີ້ນວ່າກາມະຄຸນຫ້າເດ້. ແມ່ນ. ເຮົາຊິໄປຫຼົງຕົວນັ້ນບໍ່ໄດ້. ຄັນພວກເຮົາປະຕິບັດຕາມພໍ່ແມ່ຄູບາອາຈານ ປະຕິບັດຕາມພະພຸດທະເຈົ້າ ເຮົາອອກໜີຈາກສິ່ງເຫຼົ່ານັ້ນ ເຮົາສະຫຼະທຸກສິ່ງທຸກຢ່າງ ບໍ່ມີຢາກບໍ່ມີເຮືອນ ເຮົາຊິໄປຕິດບໍ່ໄດ້. ນີ້ແຫຼະ ມາຢູ່ແບບຈັ່ງຊີ້ແຫຼະ. ໂດຍ. ໂອ້ ຄັກຫຼາຍ. ຖ້າໃຜ ເດີຂ້ານ້ອຍ ໃຜຢາກເປັນລູກສິດຄູບາ. ໂດຍ. ໃຜຢາກມານຳຄູບາ ຕ້ອງຖາມຕົວເອງໄດ໋ ມາເອົາຫຍັງ? ຄັນມາເອົາລະຢ່າມາ. ໂດຍ. ຄັນມາລະມາປ່ອຍລະມາ ເພາະຄູບາບໍ່ມີຫຍັງໃຫ້. ແມ່ນ. ພະພຸດທະເຈົ້າກໍບໍ່ມີຫຍັງໃຫ້ ໃຫ້ເຈົ້າແລ້ວເດ້ ໃຫ້ທຳແລ້ວ. ໃຫ້ຫຍັງ? ໃຫ້ລະ ໃຫ້ປ່ອຍ ໃຫ້ວາງ ໃຫ້ລົດທິດຖິມານະ ລົດຕົວລົດຕົນ ໃຫ້ເຈົ້າ ເຮົາເອງໂງ່ເອງ ບໍ່ຍອມປ່ອຍຍອມວາງເອງ ແມ່ນບໍ່ຂ້ານ້ອຍ? ໂດຍ. ເຮົາໄປຍຶດ ຍຶດຫຍັງ? ຍຶດອັດຕາຕົວຕົນ ຍຶດຕົວຍຶດຕົນວ່າເປັນຂອງເຮົາ ແລ້ວມື້ໃດຊິປ່ອຍ ມື້ໃດຊິວາງໄດ້ ມື້ໃດຊິລະໄດ້? ໂດຍ. ມື້ໃດຊິອຸເບກຂາໄດ້? ຄັນຍັງມີຕົວເຮົາ ຍັງມີຕົວກູ ຍັງມີຂອງເຮົາ ຍັງມີຂອງກູ ມື້ໃດຂ້ານ້ອຍ? ຕອບແດ່. ຕົວນີ້ມັນບໍ່ມີຄຳຕອບ ມັນຢູ່ທີ່ຂອງໃຜຂອງລາວວ່າ ໃຜເຮັດໄດ້ ຜູ້ໃດເຮັດເອົາເນາະ. ໂດຍ. ເພິ່ນສອນໝົດແລ້ວເດ້ ທຳອົງສຳມາສອນໝົດແລ້ວ. ຍັງມີຂອງກູຢູ່ ບໍ່ມີເບື້ອງຕົ້ນ ແລ້ວກໍບໍ່ມີທ່າມກາງ ບໍ່ມີທີ່ສຸດ ມັນຕ້ອງອາກາລິໂກ ແມ່ນບໍ່? ໂດຍ. ອາກາລິໂກຄືຕອນນີ້ ດຽວນີ້ໂລດ. ຂະນະນີ້ໂລດ ປະຕິບັດນີ້ ຄັນວ່າຊິພົ້ນທຸກກໍເບິ່ງລົມຫາຍໃຈໂລດເນາະ. ນ້ອມເຂົ້າມາຫາເຈົ້າຂອງເອງໂລດ ອາລົມຟ້າວຕັດຖິ້ມໂລດ ຢ່າເປັນອາລົມ ເປັນອາລົມ ເປັນພົບເປັນຊາດໂລດ ເປັນເກີດ ເປັນແກ່ ເປັນເຈັບ ເປັນຕາຍໂລດໃດ໋ນະ. ສຳຄັນນະ ມັນຕ້ອງຕອນນີ້ ດຽວນີ້ ຂະນະນີ້ ປັດຈຸບັນນີ້ ພາສາອັງກິດເຂົາວ່າ here and now. ເພິ່ນເວົ້າພາສາອັງກິດເກັ່ງເດ້ຍາດໂຍມ. ບໍ່ປານໃດ. ບໍ່ປານໃດເນາະ ເນາະ ເນາະ. ກໍພໍເທື່ອໆໄທໆນະ. ໂດຍ ອັນນີ້ແຫຼະ ຄົນເຮົາມີຫຼາຍສິ່ງຫຼາຍຢ່າງ ແຮ່ງດີກວ່າໜ້ອຍ ຫຼາຍເຜີຍແຜ່ ບໍ່ວ່າພາສາຫຍັງກໍແລ້ວແຕ່ ທຸກພາສາເຮົາຮູ້ເລື່ອງໄດ້ ເວົ້າໄດ້ ໂອ້ ສຸດຍອດ. ຂ້ານ້ອຍນີ້ເກັ່ງພາສາຂາ ດາວລາວເທິງ. ສາທຸ. ຍາດໂຍມກະເນາະ ມື້ນີ້ມື້ທີ 16 ເນາະ ຂ້ານ້ອຍເນາະ. ໂດຍ. 16 ມື້ແລ້ວ ຍາຈາລິກທຸດົງມາວັນທີ 31 ບໍ່ມື້ນີ້? ເບິດແລ້ວ ເບິດເດືອນແລ້ວ ວັນທີ 1 ແລ້ວ. ວັນທີ 1 ວັນທີ 1 ເຮົາຍ່າງວັນທີ 12 ໄດ້ຂ້ານ້ອຍ. ແມ່ນແລ້ວ ທີ່ມັນກໍ 16 ກວ່າມື້ 16 ມື້ບໍ່ 16 17 ມື້ນີ້. ແມ່ນບໍ່? ໂດຍ ປະມານ. ເພາະສະນັ້ນກະ ຍາດໂຍມຜູ້ໃດເຂົ້າມາກະ ຂໍ ຂໍອະນຸໂມທະນາບຸນນຳ ແລ້ວກໍຂໍບຸນທີ່ຄູບາອາຈານທັງຄະນະສົງຜູ້ປະພຶດປະຕິບັດທຳ ກໍຈົ່ງມີສ່ວນຮ່ວມເນາະ. ໂດຍ ໂດຍ ໂດຍ. ໃນບຸນຄັ້ງນີ້. ອັນ ຂ້ານ້ອຍຂໍຝາກໜ້ອຍໜຶ່ງ ຂ້ານ້ອຍ. ໂດຍ. ເທວະດາ ຢາກໃຫ້ເທວະດາຮັກສາໜ້ອຍໜຶ່ງ. ໂດຍ. ຄືການມີຄວາມລະອາຍຕໍ່ບາບ ການດູແລພໍ່ແມ່ ກະຕັນຍູກະຕະເວທີ ດູແລເພິ່ນຕອນເພິ່ນຍັງມີຊີວິດຢູ່ ແລະກະຮັກສາຈິດຮັກສາໃຈ ຮັກສາຄຳເວົ້າໃຫ້ມີຂັນຕິອົດທົນ. ເຈົ້າຊິໄປຢູ່ໃສ ເຈົ້າທຳມາຄ້າຂາຍເຈົ້າກໍຂຶ້ນ ເຈົ້າຊິລ່ຳ ເຈົ້າຊິລວຍ ອາຍຸເຈົ້າຊິຍືນ. ໂດຍ. ພະຮັກສາ ເທວະດາຄຸ້ມຄອງ ພະນີ້ຮັກສາຈິດຮັກສາໃຈ. ໂດຍ. ຄືປົວຈິດປົວໃຈບໍ່ໃຫ້ເສົ້າໝອງເນາະ. ໂດຍ. ຄືໃຫ້ກຳລັງໃຈ ເທດທຳມະ. ໂດຍ. ເທວະດາກໍຮັກສາຮ່າງກາຍໃຫ້ເຈົ້າອາຍຸຍືນ. ໂດຍ. ໃຫ້ຢູ່ຄູ່ກັບຮ່າງກາຍ ຄູ່ກັບຈິດກໍໜ້ອຍ ໃຫ້ຈິດເຈົ້າຫຼຸດພົ້ນ. ເພາະສະນັ້ນເຮົາ ການເປັນເທວະດານິດດຽວໜຶ່ງເນາະ ເນາະ. ແມ່ນຄັບ. ຮູ້ຈັກຄວາມລະອາຍຕໍ່ບາບ ໃຫ້ຮູ້ຈັກບຸນຄຸນ ໂດຍ ໃຫ້ຮູ້ຈັກບຸນຄຸນຂອງພໍ່ຂອງແມ່ ຂອງຄູບາອາຈານ ໃຫ້ເຄົາລົບ ໃຫ້ມີສິນລະທຳ ຄືຮັກສາຈິດຮັກສາໃຈ ໂຕນັ້ນ ແລ້ວກະມີພະຄຸ້ມຄອງ ເທວະດາກໍຮັກສາເຈົ້າເດີຍາດໂຍມ. ສຸດທ້າຍເນາະ. ໂດຍ. ຂໍໃຫ້ຍາດໂຍມຈົ່ງມີແຕ່ຄວາມສຸກ ຄວາມຈະເລີນ. ດຽວກະຊິໄລຟ໌ສົດ ມື້ໃດມີໂອກາດກະມີເນັດມີອັນນັ້ນກະ ຝົນບໍ່ຕົກ ອັນນີ້ກະໄຟກະລິບຫຼີລິບຫຼີຢູ່ເນາະ ໄຟສາຍອັນດຽວ. ແມ່ນ. ແຕ່ກະຮ່ວມໃຊ້ກັນໄປເນາະ. ໂດຍ. ສຸດທ້າຍມາຂໍໃຫ້ຍາດໂຍມຈົ່ງມີແຕ່ຄວາມສຸກ ຄວາມຈະເລີນ ໃຫ້ເຫັນແຈ້ງໃນທຳ ໃຫ້ສຸຂະພາບແຂງແຮງ ຜູ້ທີ່ຢູ່ຕ່າງປະເທດກໍຂໍໃຫ້ປອດໄພເນາະ. ໂດຍ. ຢ່າເຈັບຢ່າຈົນທຸກຄົນດ້ວຍເຖີດ. ສາທຸ.